100 ກິໂລ. ເຢ້. ຍິນດີຕ້ອນຮັບເຂົ້າສູ່ຊາເລັນ 100 ກິໂລທີ່ພູເຂົາຄອຍເນາະ ເຊິ່ງເປັນຊາເລັນຂອງທາງປາວີ ແລະກະເທຣວລາວ ຮ່ວມກັບຜູ້ບຸກເຂົາຈັດຊາເລັນທີ່ຮ້ອງວ່າ Calling of the Wild 100 K Challenge. ມື້ນີ້ພິເສດໜ້ອຍໜຶ່ງເນາະ LK ກໍມາ. ສະບາຍດີ. ມາໃຫ້ກຳລັງໃຈ ມາໃຫ້ກຳລັງໃຈ ມາຂີ່ລົດອີແຕນເຊຍ ສູ້ສຸດໃຈ. ເຂົ້າມາດິ ເຂົ້າມາດິ. ຕອນນີ້ຢູ່ທີ່ບໍລິເວນໂຮງໝໍນ້ອຍຂອງບ້ານທ່າວັງເຮືອ ຫ່າງຈາກຈຸດທີ່ເຮົາຈອດລົດມາ ວ່າຊັ້ນ 1 ກິໂລນະ. ພວກນັກຮຽນ ອັນນ່າ ໜີໂຮງຮຽນເນາະ ພວກນີ້ເນາະ ໂຕໂຮງຮຽນມາຫຼິ້ນປ່າ. ຕອນນີ້ຢູ່ທີ່ກິໂລແມັດທີ 10 ແລ້ວນະ ຍ່າງມາໄດ້ປະມານ 1 ຊົ່ວໂມງກັບ 40 ນາທີ. ຕອນນີ້ກໍຍັງຊິວໆຢູ່ເນາະ ກໍບໍ່ມີຫຍັງຫຼາຍ ເພາະວ່າເສັ້ນທາງເຮົາມັນເປັນຂາລົງຢູ່ຕອນນີ້. ຂາລົງແມ່ນບໍ່? ແມ່ນ. ທາງໜ້າ ເອົາ ຕ້ອມເດ້ ເປັນແນວໃດ 13 ໂລແລ້ວ? ເພາະວ່າເສັ້ນທາງດີຫຼາຍ ຈົນຮູ້ສຶກວ່າເມື່ອຍ. ແມ່ນບໍ່? ແມ່ນ. ໄດ້ໄລຍະດີເດີ. ມາຮອດທີ່ກິໂລແມັດທີ 15.5 ນະ ບໍລິເວນໜ້າໄຟຟ້າເຂື່ອນນ້ຳມັງ 3. ໜຶ່ງດຽວໃນງານນີ້ 100 ກິໂລ ເພື່ອຈະພິຊິດເນາະ. ນາຄິນນະ ພະຍາຍາມ ພະຍາຍາມ ພະຍາຍາມຢູ່ ພະຍາຍາມ. ໜຶ່ງດຽວຜູ້ຍິງທີ່ມາໃນງານນີ້. ເອົາ ອັນນີ້ຄືໝົດສະພາບແບບນີ້ຮະ? ບໍ່ໄດ້ວຽງເລີຍ. ຫຼັງຈາກມື້ອື່ນໄປ ເພິ່ນຊິປ່ຽນກົນໃໝ່ 100 ໂລ. ແມ່ນ DNF 100 ໂລ. DNF 100 ໂລເນາະ. ບໍ່ ນ້ອຍ 100 ໂລ. 100 ໂລ. ໄປຊື້ສາລີ ຕົ້ມສາລີຮ້ອນໆເດີ. ສາລີນີ້ຈະແຊບທີ່ສຸດເນາະ ກິນສາລີຢູ່ໃສກໍບໍ່ແຊບ ເພິ່ນກໍໄປກິນຢູ່ບ້ານວັງເຮືອພີ້ເດີ. ທີ່ 23 ກິໂລແມັດເນາະ ເຊິ່ງຢູ່ບໍລິເວນສາມແຍກທີ່ຂຶ້ນໄປທາງຕາດຊ້າງເທວະດາ ແລ້ວກະທາງເຂື່ອນໄຟຟ້ານ້ຳມັງ 2 ເປັນຈັ່ງໃດສາຍຈິງ? ໂອ້ ຍັງອີກຫຼາຍ ແຕ່ວ່າຕອນນີ້ຮູ້ສຶກວ່າຂາຄືກັບໄຟໄໝ້ເລີຍ ມັນຮ້ອນ. ອັນທາງຫຼັງແມ່ນທີມຫຍັງ? ທີມຄົນອ່ອນແມ່ນບໍ່? ອັນນັ້ນຄົນອ່ອນຫຼາຍ. ຄົນອ່ອນມີໃຜແດ່ຫັ້ນນະ? ຍັງເຍອະໆ ຫຼັກໆ ກໍຊິໄດ້ຫົວໜ້າເຜົ່າ ອັນນັ້ນແຮ່ງໜັກກວ່າໝູ່ເດ້ ຫົວໜ້າເຜົ່າ. ທີມຄົນອ່ອນເນາະ. ອ່ະ ໄປເຮົາ ໄປລຸຍ. ຕອນນີ້ກະທາງທີມມາຮອດຈຸດທີ່ເຮົາຈະພັກທ່ຽງກິນເຂົ້າເນາະ ຢູ່ທີ່ກິໂລແມັດທີ 27 ຫຼືວ່າບໍລິເວນອັນນ່າ ຕາດຊ້າງເກົ່ານັ້ນເອງ. ເຊິ່ງກະເມື່ອຍ ເພາະວ່າຕອນນີ້ອຸນຫະພູມເທົ່າໃດ? 32 ອົງສາ. 32 ອົງສາ ຮ້ອນສຸດໆ. ຂຶ້ນໄປນອນຫງາຍເທິງໃນ ແລ້ວກໍຂໍຂອບໃຈນ້ຳດື່ມໂຊນ່າເນາະ ທີ່ວ່າຮ່ວມສະໜັບສະໜູນການເດີນທາງໃນການເຮັດຊາເລັນ 100 ກິໂລຂອງພວກເຮົາໃນຄັ້ງນີ້ເນາະ. ເຊິ່ງຕູ້ພຸດກັບທີມເທຣວລາວ ຮ່ວມກັບປາວີ ຈະໄດ້ນຳສະເໜີກິດຈະກຳດີໆ ຊາເລັນມ່ວນໆແບບນີ້ຕໍ່ໄປໃນອະນາຄົດເນາະ. ຂໍຂອບໃຈນ້ຳດື່ມໂຊນ່າ. ຕອນນີ້ເວລາປະມານເກືອບບ່າຍ 4 ໂມງແລ້ວເນາະ ເຊິ່ງຕາມໂມງຂອງຕູ້ພຸດຈັບແມ່ນຢູ່ທີ່ຫຼັກກິໂລແມັດທີ 35 ເຊິ່ງກະຫາກະຜ່ານໄດ້ແຕ່ໜຶ່ງສ່ວນສີ່ຂອງ 100 ກິໂລຊາເລັນທີ່ເຮົາເຮັດກັນເນາະ ເຊິ່ງ ສອງ ໂອ້ ງາມແທ້ ກຳລັງຢູ່ກັບ ຕອນນີ້ສາຍກິ້ງສະປາຕີນຢູ່ເນາະ. ໂອ້ ປາມັນກໍຫຼາຍ ມັນມາຕອດຕີນ. ຢູ່ ເບິ່ງດູ ເບິ່ງດູ ໃສ່ ນີ້ ໃສ່ ນີ້ ໃສ່ ໃສ່ ນີ້ ຍຸບໆ ຍຸບໆ ຢູ່ນີ້. ການເດີນທາງຂອງເຮົາກະປາສະຈາກບໍ່ໄດ້ໃນການທີ່ເຮົາຈະຕ້ອງມີແບບພວກຕົວຊ່ວຍໃນການທີ່ເຮົາຈະຍ່າງແບບໄກໆ ອີ່ຫຍັງໄລຍະໄກແບບນີ້ເນາະ. ຕູ້ພຸດກໍມີບີບາ ບີບາ ເຊິ່ງເປັນບາຂອງເອເນີຈີບາ ທີ່ວ່າໃຫ້ພະລັງງານທັນທີ ເຊິ່ງນ້ອງບີເປັນຄົນເຮັດຢູ່ເນາະ. ເຊິ່ງທ່ານໃດທີ່ແບບເປັນຜູ້ທີ່ອອກກຳລັງກາຍແບບສາມາດເປັນຂອງວ່າງໄດ້ເນາະ ສາມາດຊື້ມາກິນມາຫາໄດ້ເນາະ. ຮັບຮອງວ່າບໍ່ຕຸ້ຍເນາະ ມີແຕ່ທັນຍະພືດທີ່ມີປະໂຫຍດເທົ່ານັ້ນ. ບີບາເດີ. ແຕ່ວ່າເປັນຫຍັງວະ ບາງຄົນອາດຈະວ່າເປັນບ້າ ແຕ່ວ່າຂອງເຮົາມັນກໍເປັນແບບວ່າ ເຂົາເອີ້ນວ່າ ບໍ່ໄດ້ເປັນບ້າ ຄ້າຍໆວ່າຢາກພິສູດຕົວເອງວ່າແຮງເຮົາໄດ້ສ່ຳໃດ ແລ້ວກໍຢາກເປັນແຮງບັນດານໃຈໃຫ້ຫຼາຍໆຄົນມາອອກກຳລັງກາຍຊີ້ນະ. ບໍ່ເຊື່ອ ບໍ່ເຊື່ອ ບໍ່ເຊື່ອ. ຕ້ອງເປັນແບບຢ່າງໃຫ້ເຂົາເຈົ້າເບິ່ງວ່າເຮົາເຮັດໄດ້ ຄົນອື່ນກໍເຮັດໄດ້. ຢາກໄດ້ເສື້ອ. ໂອ້ຍ ເອົາ ກໍອີ່ຫຼີ ເສື້ອງາມແທ້ຫວາ ເສື້ອງາມ. ບໍ່ແມ່ນງາມດອກ ຢາກໄດ້ຊື່ ແລ້ວກໍຢາກພັກວຽກພ້ອມ ຫົວໜ້າບໍ່ໃຫ້ພັກຫຼາຍມື້ແລ້ວ. ໂອ້ຍ ຕັ້ງແຕ່ປີນີ້ມາ. ສົ່ງຂໍ້ຄວາມໃຫ້ຫົວໜ້າເດີ. ບໍ່ແມ່ນ ບໍ່ແມ່ນ ມາເບິ່ງເອົາເດີ. ຢາກພັກວຽກ ຢາກພັກຜ່ອນ ຜ່ອນຄາຍ ມາຜ່ອນຄາຍ ມາຜ່ອນຄາຍ ບໍ່ໄດ້ໃຊ້ກຳລັງ ບໍ່ໄດ້ເມື່ອຍມາດົນແລ້ວ. ມື້ນີ້ໄດ້ມາທໍລະມານຕົວເອງ ຄັກສຸດ. ແມ່ນ. ຕາເວັນໃກ້ຄ່ອຍຄ່ຳແລ້ວເນາະ. ຕອນນີ້ທີມ ເຫຼືອກມັນຫຼາຍ ຟຣອນຣັນເນີ ຖືວ່າມາຕ້ອງໄດ້ນັ່ງຖ້າໝູ່ ນັ່ງຖ້າຄົນອ່ອນ. ມີໃຜແດ່ຄົນອ່ອນ? ຫຼາຍ ອັນນີ້ມີເດີ ມາທັງໝົດ ຕູ້ວີ ນີ້ ໄອ້ໃຈ ຊີ້ນະ ຫຼັກໆນີ້ ອັນນີ້ເວົ້າໂຕຫຼັກໆໃຫ້. ມີໃຜອີກ ໄອ້ແພງ ມີໃຜອີກ? ບັກຕ້ອມ ບັກເບ ຊີ້ນະ ຕາວັນ ຕາວັນ ຊີ້ນະ ໃຜອີກ? ຫຼາຍ ເຈ້ຄິນ ລວມ 14 ຄົນແຫຼະ ມາທັງໝົດ 14 ຄົນ ທີ່ມານີ້ໄດ້ນີ້ມີແຕ່ສີ່ຄົນ ຍັງເຫຼືອອີກ 10 ຄົນ ເຕັມ 10 ນີ້ຂາອ່ອນ ບາງຄົນນີ້ບໍ່ຮູ້ວ່າເປັນແນວໃດກໍບໍ່ຮູ້ ຢ້ານຂາລັອກ ພາກັນງົມຄັ້ນກັນຢູ່ຫັ້ນກໍບໍ່ຮູ້ ບໍ່ແມ່ນນອນໄຫ້ຢູ່ລຸ່ມບໍ່ຈັກ ຢ້ານນອນໄຫ້ຢູ່ລຸ່ມບໍ່ຈັກ. ກູເອງນະ ກູຍັງກິນ ກູກໍຫິວ. ເອົາ ປ່ຽນໄມ້ຫວາ? ຄົນທີ່ອ້ອນວອນຂໍຊີວິດໃຫ້ຖ້າ ອ້ອນວອນຂໍຊີວິດຖ້າແດ່ເມື່ອກີ້ນີ້ ແດ່ ຜູ້ຖ້າຢາກກິນຂະໜົມ ເອີ ຢາກກິນອັນນັ້ນ ຢາກກິນແປ້ງ. ຂະນະນີ້ເຮົາຢູ່ທີ່ຫຼັກກິໂລແມັດທີ 44.37 ເຊິ່ງຈະຍັງຕ້ອງໄປອີກປະມານເກືອບ 9 ກິໂລແມັດ ກໍຈະຮອດບ່ອນທີ່ຈຸດທີ່ຕັ້ງແຄມ ເພື່ອຈະເປັນການສິ້ນສຸດ. ສຳລັບໃນມື້ແລກ ເຮົາໜ້າຈະໄດ້ປະມານ 52 53 ກິໂລເທົ່ານັ້ນເນາະ ຈາກແຜນທີ່ຄາດໄວ້ວ່າຈະເຮັດໃຫ້ໄດ້ 60 ກິໂລໃນມື້ທຳອິດນີ້ ຄືຊິເປັນໄປບໍ່ໄດ້ລະ. ທ້ອງຟ້າເລີ່ມມືດລະ. ແສງສຸດທ້າຍຂອງມື້ນີ້ເນາະ ເຊິ່ງເຮົາຍັງເຫັນຈອມພູກອງເຂົ້າຢູ່ໄກໆ. ເລີ່ມໄຕ້ໄຟສາຍກັນແລ້ວນະ ສຳລັບທີມທີ່ມາທາງດ້ານໜ້າ. ຕອນນີ້ພວກເຮົາມີຢູ່ນຳກັນຫ້າຄົນເນາະ. ຕອນນີ້ເວລາ 8 ໂມງ 30 ເນາະ ເຮົາກະຮອດຈຸດທີ່ວ່າຕັ້ງເຕັກແຄມລະເນາະ. ເຫັນເຂົາເຈົ້າ ທີມທີ່ຕັ້ງແຄມຖ້ານີ້ ເຂົາເຈົ້າໄດ້ໄປໄຕ້ໄຟເປັນສາຍມາທາງເທິງພຸ້ນ ເຫັນບໍ່ທ່ານຜູ້ຊົມ? ມາຖ້າຮັບທີມທີ່ຂອງພວກເຮົາ. ຕອນນີ້ຮອດເວລາກິນເຂົ້າແລ້ວເນາະ. ຈິງ ເປັນຈັ່ງໃດຈິງ? ມາຮອດນີ້ກໍຖືວ່າອີ່ຫຼາກອີ່ເຫຼື້ອ ອີ່ຫຼາກອີ່ເຫຼື້ອ ອີ່ເຫຼື້ອສຸດໆ. ຍັງບໍ່ໄດ້ກິນເລີຍ ປີ້ງຊີ້ນ. ມາແມ່ ມາ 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 ມາ. ແຕ່ກໍຍັງໂອເຄຢູ່ ກິນຫຍັງຄືບໍ່ລົງ. ຍັງໂອເຄຢູ່ເດີ ຍັງໂອເຄຢູ່. ໄປກິນ. ໂອ້ຍ ເຊັດ ເຊັດແມ່. ຖ່າຍຮູບຊື່ໆ. ຕອນນີ້ເຂົາກຳລັງເຊັດເນື້ອເຊັດໂຕ ແລ້ວກໍກິນເຂົ້າຈຸ່ມຢ່າງເມົາໝານມ່ວນ. ຕື່ນເຊົ້າມາແລ້ວກະເຕີມພະລັງດ້ວຍກາເຟດຣິບຈາກສະຫາຍດີໃຈ. ຕາເວັນກຳລັງຂຶ້ນ ຕອນນີ້ແມ່ນ 7 ໂມງ 10 ນາທີ ແລ້ວຍັງບໍ່ໄດ້ສະຕາດເທື່ອເນາະ. ເຮົາຄາດວ່າດຽວທາງທີມກິນເຂົ້າກິນນ້ຳຮຽບຮ້ອຍແລ້ວຊິສະຕາດ ເພາະວ່າມື້ຄືນນີ້ກໍທຸກຄົນກໍເຫຍົາ ເຫຍົາແຮງ ເພາະວ່າທີມສຸດທ້າຍທີ່ ກຸ່ມສຸດທ້າຍທີ່ມາຮອດແມ່ນເກືອບ 12 ໂມງທ່ຽງຄືນເນາະ. ເຊິ່ງແຕ່ວ່າກຸ່ມທີ່ມາຮອດກ່ອນແມ່ນກຸ່ມຕຸພຸດເນາະ ທີ່ມາຮອດປະມານ 8 ໂມງ 8 ໂມງ 30 ນັ້ນເອງ ແລ້ວກະມີການຕາມມາຕິດໆ. ມື້ນີ້ຍັງຈະຕ້ອງໄປອີກ 56 ກິໂລແມັດເນາະ ມັນຈັ່ງຊິຄົບ 100 ແລ້ວເຮົາຈະຕິດຕາມຕໍ່ໄປວ່າທຸກຄົນຊິເຮັດສຳເລັດຫຼືບໍ່. ເປັນຈັ່ງໃດທີມເຕັມເມືອງຫຼວງນີ້ ມື້ຄືນນີ້ເປັນຈັ່ງໃດ? ເລົ່າປະສົບການໃຫ້ຟັງສົດໆຮ້ອນໆ. ຄັກໆ ໆ ຄັກດີ ບໍ່ເຄີຍແບບ ຄັ້ງແລກ ຫາກໍແບບຄັ້ງແລກໃນຊີວິດທີ່ວ່າເດີນທາງໂດຍບໍ່ຮູ້ວ່າໄປທາງໃດ. ມື້ນີ້ຍັງຈະຕ້ອງເຮັດອີກຈັກກິໂລ? ແລ້ວແຕ່ຕູ້ພຸດເລີຍ ໃຫ້ຕູ້ພຸດ ຈັດໄປ ພາໄປ. ຖ້າຫາກວ່າຕາມໄລຍະທີ່ເຫຼືອແມ່ນ ມື້ນີ້ເຮົາຈະຕ້ອງເຮັດໃຫ້ໄດ້ຢ່າງໜ້ອຍແມ່ນ 56 ກິໂລຈັ່ງຈົບເດີ. ໂອເຄ 56 ກິໂລຈັ່ງຈົບ. Yes. ກໍເປັນ ເອີຍ 46 sorry 46. ເຮົາກໍໄດ້ກຳໄລຄັນວ່າ 56 ນະ ໂອ້ຍ ໄດ້ ບໍ່ໄດ້ຍອມແພ້ເດ້. ເລີ່ມຕົ້ນຍ່າງຂອງມື້ທີສອງ ເຊິ່ງເຮົາຍັງມີໄລຍະທາງທີ່ຈະຕ້ອງເດີນທາງໄປໃຫ້ໄດ້ແມ່ນ 46 ກິໂລແມັດນະ ເຊິ່ງກະເລີ່ມຊ້າໜ້ອຍໜຶ່ງເນາະ ຍ້ອນວ່າທາງທີມກະເມື່ອຍແຮງ. ບ່າວວີຢູ່ຂ້າງຫຼັງ ເຊິ່ງວ່າທີມທີ່ເຮັດ 100 ກິໂລແມ່ນຈາກມື້ວານນີ້ 16 ຄົນ ທີ່ເຮັດຊາເລັນມື້ນີ້ ມື້ນີ້ເຫຼືອແຕ່ເກົ້າຄົນ ເພາະວ່າມີຫົກຄົນຖືວ່າຖອນຕົວ ຂໍ DNF. ສັ້ນອີ່ຫຼີ ບ່າວວີຜູ້ໄມ່ແພ້. ໄລ່ນະ ມັນກໍຕ້ອງຖືກຄົນໄລ່ຫຼາຍເລີຍຕິ ແບບຄົນມາໄລ່ ທີ່ເຫັນທາງໜ້າແມ່ນຜາລາຍເນາະ ເລີຍຜາລາຍສັນພູຕົວນັ້ນໄປກໍຈະຮອດຜາດ່າງນາງນອນ ແລ້ວເຮົາຈະເປັນຈຸດທີ່ເຮົາຈະລ້ຽວກັບນັ້ນເອງ. ບ່າວວີຜູ້ແຂງແກ່ງຍັງຄົງເດີນໜ້ານຳພາທາງເນາະ ສຳລັບທຣິບນີ້. ເປັນແນວໃດສະພາບມື້ທີສອງ? ມື້ທີສອງນີ້ຍັງໄດ້ຢູ່ ແຕ່ວ່າຄ່ອຍໆໄປໄດ້ຢູ່. ຄ່ອຍໆໄປແຕ່ໄດ້ຢູ່ແມ່ນບໍ່? ມື້ວານນີ້ເປັນຈັ່ງໃດ? ມື້ວານນີ້ ຢາກເລົ່າເຫດການຫຍໍ້ໆ. ແມ່ນ ຍ່າງໄດ້ປະມານ 30 ຫຼັກ ຂຶ້ນພູ ຕະຄິວກິນ ຕະຄິວກິນເບິດຄືນເລີຍ. ພະຍາຍາມຍ່າງມາຮອດເຕັນ ມາຮອດເຕັນ 11 ໂມງເຄິ່ງ. ກິນເຂົ້າໜ້ອຍໜຶ່ງແລ້ວກໍນອນ. ໜັກໜາສາຫັດເອົາການເນາະ. ແມ່ນ ເປັນເທື່ອທຳອິດ. ທຽບໃສ່ອັນໄປເທຣນຢູ່ອັນນັ້ນ ບັອກເປັນແນວໃດ? ບໍ່ຕ້ອງທຽບກັນເລີຍ. ຄົນລະຢ່າງເນາະ ມື້ນີ້ເນາະ ມື້ນີ້ເນາະ. ເອົາ ມື້ນີ້ເຮົາຕ້ອງຈົບ 100 ກິໂລໃຫ້ໄດ້ເນາະ ເຊິ່ງເຮົາຍັງຊິໄປໄກອີກເຕີບຢູ່. ດຽວຈັ່ງໃດເຮົາມາລົມກັນອີກບາດໜຶ່ງ. ຈາກພູຜາໄດມາຮຽບຮ້ອຍແລ້ວເນາະ ມານັ່ງຖ້າກັນພັກໜ້ອຍໜຶ່ງເນາະ. ເຮົາມາຮອດສັນຍະລັກຂອງພະປາງນອນທີ່ຢູ່ໂງ່ນຫີນກ້ອນໃຫຍ່ນີ້ ເຮົາກໍໝາຍຄວາມວ່າເຮົາມາຮອດມາເຖິງຍອດຂອງຜາດ່າງນາງນອນເປັນທີ່ຮຽບຮ້ອຍແລ້ວເນາະ. ຕູ້ພຸດ ສິ່ງທີ່ຕູ້ພຸດຕຽມມາກໍແມ່ນພວກເຂົາຮ້ອງວ່າພວກວິຕາມິນຊີເນາະ ຊຶ່ງຈະເອົາມາໃຊ້ປົນກັບອັນນ່າ ນ້ຳດື່ມ ນ້ຳດື່ມ ອັນນີ້ກໍມີນ້ຳດື່ມໂຊນ່າທີ່ຮ່ວມສະໜັບສະໜູນໃນການເດີນທາງຄັ້ງນີ້ເນາະ. ໂຕນີ້ໜ້າຈະໃສ່ສອງເມັດເລີຍລະກັນ. ໂອ້ ກິນຫຼາຍແທ້ ແຕ່ຈະບໍ່ໄດ້ກິນໝົດບາດດຽວນະ ຈະຈິບໆໄປນະ ສຳລັບພວກເກືອແຮ່ເມັດຟູທີ່ເຮົາຈະໃສ່ຢູ່ໃນນ້ຳດື່ມ. ອັນນີ້ຖືວ່າຈະເປັນການປ້ອງກັນອາການການເສຍເກືອແຮ່ພາຍໃນຮ່າງກາຍແບບສັບພັນ ເພາະວ່າເຮົາເດີນທາງໄກ ການສູນເສຍພະລັງງານຖືວ່າຫຼາຍເນາະ ສະນັ້ນເຮົາຕ້ອງເຕີມເຂົ້າໄປເນາະ ຈຶ່ງຊິບໍ່ມີອາການບາດເຈັບໃຫ້ເຫັນ. ຜູ້ໃດກໍຮອດ ໃຜກໍຮອດ ຖ້າຝຶກມາເນາະ ມີຄົນກະຈອກບໍ່ຮອດນະ. ກ່ອນທີ່ຈະຮອດຈຸດທີ່ເຮົາພັກຈອດລົດ ຫຼືວ່າຈຸດສິ້ນສຸດຂອງການເດີນທາງຊາເລັນຄັ້ງນີ້ແມ່ນປະມານ 12 ກິໂລ ຝົນຟ້າຮ້ອງກໍຕົກເທລົງມາ ເຮັດໃຫ້ການເດີນທາງຂອງພວກເຮົາປະສົບຄວາມລ່າຊ້າເຂົ້າໄປອີກເນາະ. ເປັນໃດ ເປັນໃດ ມື້ນີ້ມັນເປັນໃດ? ໂອ້ ສຸດຍອດ ແບບບໍ່ມີຫາທ່ຽວໃສມີແຫຼະໃນ ເປັນຫຍັງເຮົາຄືເຈີແບບນີ້ນີ້? ມັນມີທັງອັນແຫ້ງ ແຫ້ງແລ້ງ ຮ້ອນ ຮ້ອນ ແລ້ວກໍໜາວ ໜາວ ແລ້ວກໍນີ້ແຫຼະ ສະພາບຝົນ ນີ້ເບິ່ງ ເບິ່ງສະພາບ ເບິ່ງ ປິ່ນຫຼັງມາ ເປັນຈັ່ງໃດ? 9 ຫຼັກສຸດທ້າຍ ໂຫດສຸດໆ ໂອ້ຍ ຂີ້ຕົມລ້ວນໆ. ຄັນໃຜພາດທຣິບນີ້ ບອກຝົນກໍຕົກ ທາງກໍມື່ນ ໜາວກໍໜາວເນາະ ໜາວກໍໜາວ ແລ້ວ ຄົບສຸດ ແລ້ວປີ້ງຍ່າງສະໄລເດີ ປີ້ງຍ່າງມື້ວານນີ້ ມື້ນີ້ສະໄລເດີ. ກະເປັນມື້ໜຶ່ງທີ່ວ່າຈົບໄປແລ້ວສຳລັບ 100 ກິໂລ ມື້ໜຶ່ງສອງມື້ ຕູ້ພຸດ X ປາວີ X ເທຣວລາວເນາະ ກະມີຫຼາຍຄົນແຈບ ຫຼາຍຄົນຈົບເດີ ແຕ່ວ່າຂອບໃຈທີມງານຊັບພອດທຸກຄົນເດີ ທີ່ຢູ່ທາງຂ້າງ ທາງ ທາງຫຼັງ ເລີຍ ທັງຜູ້ ທີ່ວ່າ ທັງຜູ້ຖ້າ ພ້ອມທຸກຄົນທີ່ຖ້າ ທີ່ວ່າຊ່ວຍ ຜູ້ຊຸມກະຢາຖ້າດີແລ້ວ ທຸກຄົນ ດີແລ້ວ ທີ່ເຂົ້າຮ່ວມຊາເລັນຄັ້ງນີ້ໃຫ້ຈົບແບບສວຍງາມເນາະ ຖືວ່າໂຫດສຸດໆແລ້ວຜູ້ໃດກະ ບໍ່ເວົ້າເລື່ອງໂຫດ ອັນນີ້ຕູ້ຈະບໍ່ເວົ້າວ່າເລື່ອງໂຫດບໍ່ໂຫດເນາະ ຖ້າຢາກຮູ້ຕ້ອງມາສຳຜັດເອງ 100 ກິໂລເປັນຈັ່ງໃດ. ອ້າວ ລືມເປີດໄມ ຍິນບໍ່? ເອີ ລືມເປີດໄມ ໂດຍ ດຽວຂໍອະນຸຍາດເປີດລາຍການກ່ອນເນາະ. ສຳລັບມື້ນີ້ກະຂໍສະບາຍດີບັນດາໝູ່ເພື່ອນທຸກຄົນທີ່ກຳລັງຖ້າຕິດຕາມຮັບຊົມຮັບຟັງໃນລາຍການຕູ້ພຸດຊວນລົມໃນ EP ນີ້ ຖືວ່າເປັນ EP ທີ່ເຮົາວ່າຮູ້ສຶກຕື່ນເຕັ້ນໄດ໋ ເພາະວ່າເປັນແຂກຮັບເຊີນຄົນແລກທີ່ວ່າໄດ້ກັບຄືນມາລົມກັນໃນຮອບທີສອງ ຕັ້ງແຕ່ຕູ້ພຸດເຮັດລາຍການຕູ້ພຸດຊວນລົມມາເນາະ. ເຊິ່ງແນ່ນອນທີ່ຜ່ານມາກໍຈະມີຫຼາຍໆນັກແລ່ນຫຼາຍໆຄົນເນາະ ຄົນທີ່ເປັນໄອດອລໃນວົງການການແລ່ນ ຫຼືວ່າອອກກຳລັງກາຍ ທີ່ເຂົາເຈົ້າໄດ້ໝູນວຽນຜັດປ່ຽນກັນມາ ເພື່ອຈະມາແບ່ງປັນປະສົບການໃຫ້ແກ່ເພື່ອນໆທຸກຄົນທີ່ສົນໃຈໃນການ ບໍ່ວ່າຈະເປັນການແລ່ນ, ການຮັກສາຮູບຮ່າງ, ການອອກກຳລັງກາຍອີ່ຫຍັງຕ່າງໆນີ້ ໃຫ້ພວກເຮົາໄດ້ຮັບຮູ້ຮັບຊາບວ່າເຂົາເຈົ້າເຮັດຈັ່ງໃດ ເຂົາເຈົ້າຈຶ່ງກ້າວໄປຮອດຈຸດນັ້ນ, ເຂົາເຈົ້າມີແພຊຊັນແບບໃດທີ່ຈະເຮັດໃຫ້ຕົວເອງຫັ້ນມີຄວາມແອັກທີບຢູ່ຕະຫຼອດເວລາເນາະ. ແລະ ສຳລັບ EP ນີ້ກະອີກຄັ້ງໜຶ່ງເນາະ ກໍຄືດັ່ງທີ່ກ່າວໄປໃນເບື້ອງຕົ້ນເນາະ ກໍຄືຕູ້ພຸດຕ້ອງຂໍຂອບໃຈຢ່າງຍິ່ງມາຍັງນາຄິນເນາະ ວິສີສົມບັດ ຊຶ່ງເປັນນັກແລ່ນຂາແຮງ ຜູ້ທີ່ຮັກສາສຸຂະພາບເປັນຢ່າງດີ, ຄົນທີ່ບໍ່ເຄີຍຢຸດນິ່ງ, ຄົນທີ່ແອັກທີບຕົວເອງຕະຫຼອດເວລາ ເພື່ອເຮັດໃຫ້ຢ່າງໜ້ອຍກໍເປັນແຮງບັນດານໃຈອີ່ຫຍັງຕ່າງໆຫຼາຍໆ ໃຫ້ແກ່ໝູ່ເພື່ອນຢູ່ໃນວົງການເນາະ. ສຳລັບມື້ນີ້ ຕູ້ພຸດຂໍຍິນດີຕ້ອນຮັບເນາະ ນາຄິນເດີ ເຂົ້າສູ່ລາຍການຢ່າງເປັນທາງການ. ສະບາຍດີນາຄິນ. ສະບາຍດີຕູ້ພຸດ ສະບາຍດີ. ໂດຍ ສະບາຍດີ. ໂອ້ ມື້ນີ້ອຸດສ່າໃສ່ເສື້ອຕູ້ພຸດມາເດີ. ແມ່ນ ເຕັມໃຈ ເຕັມໃຈ ຕັ້ງໃຈໄວ້ແລ້ວ ຕັ້ງໃຈໄວ້ແຕ່ມື້ຂຶ້ນມາວານນີ້ແຫຼະ ວ່າຊິໃສ່ເສື້ອ. ໂດຍ ໂດຍ ໂດຍ. ໄປຊ້ອມໄວ້. ໂດຍ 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 ໂອເຄ ມື້ນີ້ກໍຖືວ່າເປັນຢູ່ໃນບັນຍາກາດ ເຂົາວ່າຕອນບ່າຍໆຈັ່ງຊີ້ເນາະ ກໍຢາກຈະ ເຮົາຈະມາລົມກັນແບບສະບາຍໆ ບໍ່ໄດ້ແບບມີເລື່ອງຊີຣຽສຫຍັງ ແຕ່ເປັນການແບບລົມກັນໃຫ້ເຫັນເຖິງ ເຮົາເອີ້ນວ່າກໍ ຄວາມມຸມານະ ຫຼືວ່າອີ່ຫຍັງທີ່ເຮັດໃຫ້ແບບນາຄິນຕ້ອງເປັນຄົນທີ່ບໍ່ເຄີຍຢຸດນິ່ງນະ. ຄັນຜູ້ໃດເປັນໝູ່ກັບນາຄິນຢູ່ໃນເຟສບຸກ ຈະເຫັນວ່ານ້ອຍສຸດທີ່ຈະເຫັນນາຄິນແບບໃສ່ເຄື່ອງທຳມະດາ ສາມັນຂອງຄົນທົ່ວໄປ ຄືຄົນທົ່ວໄປຈະເຫັນນາຄິນແມ່ນ ໜຶ່ງແມ່ນຊຸດອອກໄປແລ່ນ ສອງ ຢູ່ໃນຍິມ ສາມ ຕ້ອງເປັນໂຍຄະເນາະ. ອັນນີ້ຈະເຫັນ ໂດຍ ແຕ່ປະເພດນີ້ແຫຼະ. ສະນັ້ນປະເພດແບບຊິເຫັນແບບເພິ່ນໂພສເລື່ອງອື່ນໆທີ່ບໍ່ກ່ຽວ ອັນນີ້ບໍ່ ຈະບໍ່ຄ່ອຍເຫັນເນາະ. ສະນັ້ນ ຕູ້ພຸດແນ່ນອນວ່າສິ່ງທີ່ຜູ້ຍິງຄົນໜຶ່ງເປັນຫຍັງຈະມີແພຊຊັນທີ່ຈະມາເຮັດແບບນີ້ໄດ້ຫັ້ນນະ ມີເລື່ອງລາວອີ່ຫຍັງທີ່ຈະມາເລົ່າຕໍ່ ເຮົາຈະຮ້ອງວ່າມັນເປັນພາກສອງຕໍ່ຈາກມື້ປີທີ່ແລ້ວທີ່ເຮົາລົມກັນລະກັນເນາະ. ໂອເຄ. ໂດຍ. ທຳອິດນີ້ຢາກໃຫ້ ບາງທີເພື່ອນໆຫຼາຍຄົນອາດຈະຍັງບໍ່ຮູ້ຈັກນາຄິນ ແຕ່ວ່າ ຫຼືວ່າຮູ້ແລ້ວ ແຕ່ວ່າຢາກໃຫ້ນາຄິນແບບແນະນຳຕົວເອງກ່ອນອີກບາດໜຶ່ງເນາະ. ສະບາຍດີທຸກຄົນເນາະ ທີ່ວ່າມາເບິ່ງຢູ່ໃນໄລຟ໌ຂອງເຮົາມື້ນີ້ ໃນເພຈຂອງຕູ້ພຸດແລນເນາະ. ຂ້າພະເຈົ້າຊື່ນາຄິນ ວິສີສົມບັດ ແລ້ວກະທີ່ເຮົາຮູ້ຈັກກັນກັບຕູ້ພຸດທຳອິດກະ ທຳອິດເລີຍກະຍ້ອນການແລ່ນເນາະ ແລ່ນແລ້ວກະເຮັດໃຫ້ວົງວຽນຂອງການແລ່ນ ເຮັດໃຫ້ເຮົາໄດ້ມາຈວບກັນ ມາພົບກັນເນາະ ແລ້ວກະທີ່ໄດ້ມາສຳພາດກັບຕູ້ພຸດທຳອິດຄືທີ 4041 ທີ່ລາຍການຂອງໄທເນາະ 4041 ທີ່ເຮົາໄດ້ລົງ ແລ້ວກໍຈົບກ່ອນ 1 ປີ ທີ່ວ່າເຈົ້າເພິ່ນໃຫ້ກຳນົດ 1 ປີໃຫ້ຈົບ 4041 ກິໂລ. ຕູ້ພຸດຫາຍບໍ່ ຫຼືວ່າບໍ່ ຕູ້ພຸດຫຼຸດບໍ່? ບໍ່ ຕູ້ພຸດຢູ່ຄືກັນ ແຕ່ວ່າຢາກໃຫ້ເອົາຈໍຂອງນາຄິນຂຶ້ນໂຊດຽວ. ໂດຍ ກະຖືວ່າ ໂອເຄ ປີທີ່ແລ້ວນີ້ເຮົາຮູ້ຈັກຄົນອື່ນໆເນາະ ແຕ່ວ່າຕູ້ພຸດກັບນາຄິນຮູ້ຈັກກັນມາກ່ອນນັ້ນ ໜ້ານັ້ນດົນແລ້ວເນາະ ກະໄປແລ່ນນຳກັນຫຼາຍໆງານ ໂດຍ ບໍ່ວ່າຈະເປັນງານທີ່ຢູ່ລາວກັບງານທີ່ຢູ່ໄທຊີ້ ຫຼືວ່າງານໃຫຍ່ໆກໍແມ່ນເຮົາໄປແລ່ນຢູ່ງານຂອງ Bangkok Midnight Marathon ເນາະ ຕົວນັ້ນເນາະ ອັນນີ້ເຮົາກໍໄປນຳກັນ. ສິ່ງທີ່ສືບຕໍ່ເນື່ອງຈາກປີທີ່ແລ້ວ ເພາະປີທີ່ແລ້ວ 4041 ປີນີ້ກັບມາເຮັດຕົວ Maximum 6061 ອັນນີ້ຫັ້ນ ມີເລື່ອງລາວຕໍ່ຈາກຕອນນັ້ນຈັ່ງໃດ? ຄືແບບວ່າເຮົາແບບສັງເກດຮ່າງກາຍເຮົາເນາະ ແບບວ່າຊາເລັນໄດ້ລະປີ ບໍ່ຮອດປີກໍເຮົາກໍຈົບ 4041 ແລ້ວຢາກລອງ ເຮົາກໍຄິດວ່າ ຮ່າງກາຍເຮົາຍັງໄຫວເນາະ ທີ່ວ່າຈົບກ່ອນແລ້ວຍັງສົມບູນຢູ່ ແບບ ທຸກຢ່າງຍັງໄດ້ຢູ່ຊີ້ນະ ແລ້ວປີຕໍ່ມານີ້ລອງເບິ່ງບໍ່ວ່າຊິສາມາດຈົບ 6061 ໄດ້ບໍ່ ລະທຳອິດເລີຍຕັ້ງໃຈວ່າປີໜຶ່ງຈະໃຫ້ຈົບ ແລ້ວເຮົາກໍມາຫານເນາະ ມັນຈະຖືກຢູ່ປະມານມື້ໜຶ່ງ 10 ປາຍກິໂລ ກໍລອງເບິ່ງວ່າມື້ໜຶ່ງ 10 ປາຍກິໂລ ແລ່ນໄປເດືອນໜຶ່ງ ກໍທຸກຢ່າງກໍຍັງສົມບູນ ແບບເຮົາ ຄືເຮົາຍັງໄປໄດ້ຢູ່ ແລ້ວກໍເລີຍມາຕັ້ງເລນຕົວເອງວ່າ ປີທີ່ແລ້ວ ປີກາຍນີ້ ບໍ່ຮອດ 10 ເດືອນໄດ້ 4040 ລອງປີນີ້ລອງເບິ່ງວ່າ 10 ເດືອນຊິໄດ້ບໍ່ ຕັ້ງຄວາມຫວັງໃຫ້ຕົວເອງ ຊິໄດ້ບໍ່ 6061 ແບບຄິດໃນໃຈທີ່ແບບບໍ່ໄດ້ບອກໃຜເລີຍ ກໍບອກທຸກຄົນວ່າປີໜຶ່ງເຮົາຕ້ອງຈົບ ແລ້ວມາສະເລ່ຍກໍບໍ່ຢາກຄິດຫຍັງຫຼາຍ ບໍ່ຢາກຄິດວ່າມື້ໜຶ່ງຊິໄດ້ເທົ່າໃດ ກໍບໍ່ຢາກຄິດ ເອົາເປັນວ່າ 10 ເດືອນ ເດືອນໜຶ່ງເຮົາຕ້ອງໄດ້ 600 ປາຍກິໂລ. ເອົາໄປເລີຍ ຖືວ່າຫຼາຍ ຖືວ່າຫຼາຍເດ້ ຖືວ່າຫຼາຍເດ້ ເດືອນໜຶ່ງ 600 ປາຍກິໂລ. ຢູ່ໃນໂມງເຮົາຈະຕັ້ງເປັນເດືອນເລີຍເນາະ ມັນມີໃຫ້ຕັ້ງເປັນເດືອນເນາະ. ແມ່ນໆ ບວກໄວ້ໃນໃຈແຫຼະ ບວກປະມານໄວ້ວ່າ ເດືອນໜຶ່ງເຮົາຈະຕ້ອງໄດ້ 600 ປາຍກິໂລ. ແລ້ວບັງເອີນວ່າປາຍຂອງມັນຫັ້ນນະ 600 ປາຍແລ້ວ ມັນມາກົດບວກແລ້ວ ລະ ອ້າວ ມັນຄື 9 ເດືອນ ມັນເດືອນທີ 9 ແລ້ວ ກົດເຂົ້າໄປແລ້ວມັນກາຍ 6100 ປາຍ ເອົ້າ ຈົບແລ້ວຫວາ. ເພາະພະຍາຍາມແລ່ນແລ້ວແບບບໍ່ໄດ້ຄິດຫຍັງນະ. ໂດຍ ໂດຍ ຖືວ່າເປັນຄົນທີ່ຈົບອັນດັບຕົ້ນໆຂອງລາຍການ Red Race Thailand 6061 ນີ້ ອັນດັບຕົ້ນໆເລີຍ. ນາຄິນຈົບຢູ່ທີ່ອັນດັບທີເທົ່າໃດ? ຈົບຢູ່ປະມານອັນດັບທີ 3 ທີ 4 ຖ້າເບິ່ງຕອນນີ້ນະ ແຕ່ເຂົາເຈົ້າບໍ່ໄດ້ໃຫ້ເນາະ ເຂົາເຈົ້າບອກວ່າເຂົາເຈົ້າຈະສົ່ງຖ້ວຍມາເລີຍ ຊິບໍ່ກົດໃຫ້ ເພາະວ່າຈະເອົາໄປບວກຕອນທ້າຍປີບາດດຽວເລີຍ. ໝາຍຄວາມວ່າຍັງຈະມີແບບ ຍັງຈະມີ grand prize ຢູ່ໃນ ຫຼັງຈາກທ້າຍປີ ເພາະວ່າຈະເລີ່ມນັບຈາກທຸກໆຄົນທີ່ຮ່ວມລົງແຂ່ງຂັນຢູ່ໃນລາຍການນີ້ ເພື່ອສະສົມໄລຍະທາງການແລ່ນຈົນຮອດສິ້ນປີ. ເພາະວ່າແນ່ນອນແລ້ວ ທຸກຄົນທີ່ແລ່ນຫຼາຍໆເນຍ ພວກຄົນທີ່ແລ່ນ ມັນອາດຈະທະລຸ 7000 ເຈົ້າກໍບໍ່ຮູ້ເນາະ ເພາະວ່າຍັງມີເວລາອີກ ແຕ່ວ່າ 2 ເດືອນເນາະ. ແມ່ນແລ້ວ. ມີເວລາອີກ 2 ເດືອນ. ໂອເຄ ສິ່ງທີ່ ໂອເຄ ຕັ້ງໃຈຕັ້ງແຕ່ຕອນທີ່ສະໝັກເຂົ້າຮ່ວມງານເລີຍບໍ່ ແບບວ່າ ໂອ້ ປີນີ້ຕ້ອງເຮັດ 6061 ຫຼືວ່າແບບ ໂອ້ຍ ຂ້ອຍຊິເຮັດແຕ່ 4041 ກໍພໍຊີ້ ຫຼືວ່າຄິດຫຍັງຢູ່ຕອນທີ່ສະໝັກ? ຕັ້ງໃຈໄວ້ວ່າຢາກລອງ ແບບຢາກລອງຄວາມສາມາດຕົວເອງຫັ້ນນະ ຢາກເຮັດໃຫ້ເຫັນວ່າຜູ້ຍິງຜູ້ໜຶ່ງ ຖ້າແບບເຮົາຕັ້ງໃຈແລ້ວ ແລ້ວລະຢາກມາລອງເບິ່ງວ່າ ສົມມຸດວ່າເຮົາແລ່ນແບບເຊບແຮງ ເຊບຮ່າງກາຍ ເຊບທຸກຢ່າງ ຖ້າເຮົາຈົບ 6061 ແລ້ວເຮົາຈະສາມາດປະເມີນຮ່າງກາຍເຮົາໄດ້ແບບປະມານໃດ ແລ່ນແບບໃດ ເຮົາຊິເຊບເຮົາໄດ້ ແບບຄິດໄວ້ວ່າໃນອະນາຄົດເຮົາກໍຕ້ອງແລ່ນຕໍ່ໄປ ແລະ ເຮົາຢາກແລ່ນແບບວ່າມີຄວາມສຸກທີ່ສຸດ ບາດເຈັບໜ້ອຍທີ່ສຸດ. ເລື່ອງບາດເຈັບມັນຕ້ອງມີຢູ່ແລ້ວ ແຕ່ວ່າເຮັດແນວໃດແບບວ່າຕື່ນມາແລ້ວລະຍັງໄປຕໍ່ໄດ້ ປະມານນີ້ນະ ແບບແລ່ນ 15 ກິໂລຂຶ້ນໄປໄດ້ທຸກມື້ ປະມານນີ້ແຫຼະ. ເພາະທີ່ຟັງມາກໍຟັງອັນອ້າຍໜ້າເນາະ ທີ່ພູດເຄີຍສຳພາດເພິ່ນເນາະ ກໍໄດ້ຍິນມາວ່າເພິ່ນກໍແບບເວລາທີ່ທຳອິດເລີຍທີ່ເພິ່ນແລ່ນ ເພິ່ນກໍປະເມີນຮ່າງກາຍຕົວເອງແບບນັ້ນແຫຼະໄປທຸກມື້ປະມານນະ. ກໍເລີຍວ່າ ໂດຍ ເອີ ຊັ້ນເຮົາກໍລອງຊິປະຕິບັດຕາມແບບທີ່ເພິ່ນພາໄປ ກໍເລີຍວ່າມັກ ຕັ້ງໄວ້ວ່າ ອັນ ຊິບໍ່ແລ່ນໄວ ຈະໃຫ້ມື້ໜຶ່ງ 21 ກິໂລພາຍໃນ 2 ຊົ່ວໂມງເຄິ່ງເທົ່ານັ້ນ. ຈະບໍ່ໃຫ້ຫຼຸດນີ້ ເກີນໄດ້ ແຕ່ວ່າຈະບໍ່ໃຫ້ຫຼຸດເດັດຂາດ ເພື່ອເຊບຕົວເອງໄດ້ຍາກ ປະມານນີ້ແຫຼະ. ໂດຍ ຫັ້ນແຫຼະ ກໍຍັງວ່າ ຄັນພວກເຂົາຮ້ອງວ່ານັກກິລາແລ່ນນະ ຖ້າແບບແລ່ນແບບນີ້ປະຈຳ ແບບ ຫຼືວ່າໃຊ້ໄລຍະເວລາໃນການແລ່ນ ແລ້ວກໍເຮັດປະຈຳທຸກມື້ ຢ່າງໜ້ອຍມື້ລະ 15 ກິໂລຂຶ້ນໄປເນຍ ເຂົາຮ້ອງວ່າຈະຖືກຈັດຢູ່ໃນໝວດຂອງນັກແລ່ນສາຍອັລຕຣາເນາະ. ອັລຕຣາກໍຄືຄົນທີ່ກ້າວຂ້າມ ກ້າວຂ້າມມາລາທອນໄປແລ້ວເນາະ. ເຊິ່ງເຮົາກໍເຫັນຢູ່ໃນຫຼາຍໆງານຂອງຕ່າງປະເທດທີ່ວ່າ ນັກກິລາທີ່ຊ້ອມແບບນີ້ ຊ້ອມປະຈຳ ແລ້ວກໍສາມາດທີ່ຈະກ້າວຂ້າມໄປແລ່ນໃນໄລຍະອັລຕຣາມາລາທອນໄດ້ນັ້ນ ຕ້ອງມີຄວາມແບບຝຶກຢ່າງສະໝ່ຳສະເໝີ ມີວິໄນໃນການຊ້ອມ ການໃຊ້ຊີວິດຕ່າງໆເນຍ. ສະນັ້ນ ເຮົາມາເບິ່ງກ່ອນວ່າ ໃນກິດຈະກຳມື້ໜຶ່ງໆ ນາຄິນເຮັດຫຍັງແດ່ ຕັ້ງແຕ່ຕອນເຊົ້າຕື່ນມາອອກໄປແລ່ນ ແລ້ວແມ່ນອີ່ຫຍັງຕາມມາ? ຈົນຮອດ ເອົາຮອດຈົບມື້ເລີຍເນາະ ແບບວ່າຕື່ນມາກັບຈົບ ໂດຍ ອີກມື້ໜຶ່ງ. ຕື່ນມາ ຕື່ນ 4 ໂມງ 4 ໂມງລຸກແລ້ວ 4 ໂມງເຊົ້າ 4 ໂມງເຊົ້າ ຕື່ນແລ້ວ ແລ້ວກໍມາເຮັດວຽກ ເພາະວ່າໃຫ້ມັນ ຟ້າມັນແຈ້ງເນາະ ມືດຫຼາຍກໍບໍ່ກ້າອອກໄປ. ອອກເຮັດວຽກແລ່ນປະມານ 5 ໂມງເຄິ່ງ ຫຼື 6 ໂມງ. ໂດຍ ແລ້ວກໍຕັ້ງໂມງໄວ້ວ່າ ຕັ້ງໃສ່ໂມງໄວ້ວ່າ 8 ໂມງນີ້ເຮົາຈະຢຸດ ແລ້ວກໍຕັ້ງໃສ່ໂມງໄວ້ວ່າ ໃຫ້ມັນເຕືອນປະມານ 8 ໂມງ 15 ໄປຮອດໃສກໍຕ້ອງໄດ້ກັບລະ. ອີກ 15 ນາທີຕ້ອງຮອດບ້ານ ຮອດບ້ານມາແລ້ວກໍມາຍືດ ຮອດປຶບຍືດ ຍືດປຶບກໍຖ່າຍຮູບ ຖ່າຍຮູບໄວ້ແລ້ວກໍກັບມາເຮັດວຽກເຮືອນທຸກຢ່າງ ເຮັດວຽກເຮືອນເປັນແມ່ເຮືອນປົກກະຕິທຸກຢ່າງ ໃຊ້ຊີວິດປົກກະຕິ. ຈົນຮອດ 3 ໂມງເຄິ່ງ 4 ໂມງເຄິ່ງນີ້ຈະກຽມອາຫານ ເພາະວ່າຢູ່ບ້ານດຽວນີ້ຄອບຄົວກໍຈະກິນເຂົ້າບໍ່ເກີນ 4 ໂມງເຄິ່ງນີ້ນຳກັນເບິດເລີຍ. ກິນເຂົ້າປະມານນີ້ ແລ້ວນ້ອງກະກັບໄປປ່ຽນເຄື່ອງ ກັບໄປອອກກຳລັງກາຍ ບໍ່ໄປຍິມ ກະຫຼິ້ນເອງ ປິດຮ້ານແລ້ວກະຫຼິ້ນເອງ ປິດປະຕູຮ້ານແລ້ວກະ ໂດຍ ຫຼິ້ນເອງຈົນຮອດ 7 ໂມງ ບໍດີເວດ ບໍດີເວດເອົາເອງ. ຖ້າສົມມຸດວ່າຊ່ວງທີ່ບໍ່ເປັນໂຄວິດກໍໄປຍິມ ໄປລົງຍິມ ແລ້ວກະອາບນ້ຳນອນ ຊີວິດວົນວຽນຢູ່ແບບນີ້ທຸກມື້ເລີຍ ບໍ່ມີປ່ຽນ. ເຂົ້ານອນຕອນປະມານຈັກໂມງ? ຊ້າສຸດ 9 ໂມງເຄິ່ງ. ຊ້າສຸດ 9 ໂມງເຄິ່ງ. ໂມງເຄິ່ງ. ໂດຍ ໂດຍ ໂອເຄ ກໍຖືວ່າເປັນກິດຈະກຳໃນຊີວິດຂອງແມ່ບ້ານຄົນໜຶ່ງວ່າຊັ້ນຊະ ທີ່ວ່າແບບ ແມ່ນ ໜຶ່ງກໍຄື ແລ່ນກໍຕ້ອງແລ່ນໃຫ້ໄດ້ ຄອບຄົວກໍຕ້ອງເທກແຄເລື່ອງອາຫານການກິນ ເລື່ອງວຽກບ້ານການເຮືອນກໍຕ້ອງເຮັດໃຫ້ໄດ້. ແມ່ນ ແມ່ນ ແລ້ວກໍສະແດງວ່າໃນເກືອບ 18 ຊົ່ວໂມງ ເກືອບ 16 ຊົ່ວໂມງທີ່ວ່າແບບເປັນວັດຕະຈັກທີ່ວ່າວົງວຽນຊີວິດຢູ່ໃນນີ້ ກໍຄືວ່າຕ້ອງແອັກທີບຢູ່ຕະຫຼອດເວລາເນາະ. ສະນັ້ນ ແມ່ນ ເຫັນວ່າແບບເຄີຍມີບໍ່ ບາງມື້ແບບວ່າ ໂອ້ຍ ຄ້ານນະ ບໍ່ຢາກລຸກອອກໄປແລ່ນຊີ້ນະ ມີບໍ່ ເຄີຍມີບໍ່? ຕອນ 2 ປີທີ່ແລ້ວມີ ແຕ່ວ່າດຽວນີ້ບໍ່ມີລະ 2 ປີມານີ້ບໍ່ມີແລ້ວ. ແຕ່ວ່າຂ້ອຍຕ້ອງຕື່ນມາແລ້ວຂ້ອຍເຮັດຫຍັງຫຼາຍ ໃຊ້ແບບນີ້ແຫຼະ ເພາະວ່າຄົນທີ່ປ່ວຍເນາະ ຖ້າສົມມຸດວ່າຄົນທີ່ປ່ວຍ ບໍ່ໃຊ້ຊີວິດແບບທີ່ຜ່ານມາ ເຄີຍບໍ່ ແບບບໍ່ສະບາຍໂຕ ແຕ່ວ່າເຮັດແບບນີ້ແລ້ວສະບາຍທຸກຢ່າງ ກໍເລີຍວ່າມັນເລີກບໍ່ໄດ້ແລ້ວ ທຸກຄົນ ໃຫ້ເຮົາດີຂຶ້ນ ຢ່າງນອນຫຼັບດີ ກິນແຊບ ນອນຫຼັບ ແບບທຸກຢ່າງມັນດີໄປໝົດນະ ມັນກໍເລີຍວ່າບໍ່ໄປ ບໍ່ອອກກຳລັງກາຍ ບໍ່ໄດ້ເຫື່ອບໍ່ ແມ່ນ ໂດຍ ເຮົາຈະຮູ້ເລີຍວ່າມັນຢູ່ຍາກແຫຼະ ກັບການທີ່ແບບ ໂອເຄ ເຮົາຕ້ອງແບບປະທຸກຢ່າງທີ່ເປັນຢາໄລຍະແດງ ຖືວ່າເຮົາກໍຕ້ອງເລືອກເນາະ ຕົວໃດຕົວໜຶ່ງເປັນຫຼັກຊີ້ນະ ເຮົາວາງຕົວໜຶ່ງເປັນຫຼັກ ແລ້ວເຮົາຕ້ອງເອົາຕົວນີ້ເປັນຫຼັກ ຄືແຕ່ເທົ່ານັ້ນແຫຼະ. ໂອເຄ ຖ້າຫາກວ່າຄົນໃດທີ່ວ່າໄດ້ຟັງທີ່ອັນນ່າ ຕູ້ພຸດລົມກັບນາຄິນໃນປີກາຍນີ້ເນາະ ຈະຮູ້ວ່ານາຄິນເປັນຄົນທີ່ມີເບື້ອງຫຼັງ ເປັນຄົນທີ່ມີໂລກປະຈຳຕົວ ນັ້ນກໍຄືໂລກພູມແພ້ເນາະ. ຫຼັງຈາກທີ່ວ່າຕ້ອງເຂົ້າໂຮງໝໍປະຈຳ ຕ້ອງເປັນຫວັດເປັນໄອອີ່ຫຍັງປະຈຳຕ່າງໆເນຍ ຈົນໝໍແນະນຳໃຫ້ມາອອກກຳລັງກາຍ ໃຫ້ມາອອກມາແລ່ນ ໃຫ້ມາອອກກຳລັງກາຍ ເພື່ອເຮັດໃຫ້ຮ່າງກາຍແຂງແຮງ. ຫຼັງຈາກນີ້ແລ້ວ ຈຶ່ງເຮັດໃຫ້ແບບສຸຂະພາບດີຂຶ້ນຕັ້ງແຕ່ນັ້ນມາເນາະ. ຜ່ານມາປີໜຶ່ງນີ້ຍັງມີອາການແບບນັ້ນບໍ່ ຫຼືວ່າແບບຫາຍປິດຖິ້ມເລີຍ ແບບບໍ່ມີອາການ ແບບນັ້ນ? ມັນກະມີ ມັນມີອາການຕູ້ພຸດ ແຕ່ມັນສູ້ເຮົາບໍ່ໄດ້ຊື່ໆ ແຕ່ຄົນທີ່ເຄີຍເປັນຈະຮູ້ເລີຍວ່າ ອາການມັນຈະຢູ່ຕະຫຼອດເວລາ ມັນຈະມີເຊື້ອຢູ່ຫັ້ນຕະຫຼອດເວລາ ມັນຈະແບບ ມັນພ້ອມທີ່ຊິແບບຂຶ້ນມາໄດ້ຕະຫຼອດ ມັນຊິຂຶ້ນຊ້າໆກະຢ່າ ແຕ່ວ່າເຮົາຈະມີຄວາມຮູ້ສຶກວ່າ ເອີ ຮອດເວລາມັນມາລະ ແຕ່ມັນມີແຕ່ວ່າມັນສູ້ເຮົາບໍ່ໄດ້ຊື່ໆ ມັນສູ້ເຮົາບໍ່ໄດ້ ມັນກະຈຳເປັນຕ້ອງແບບໄດ້ຖອຍລົງໄປ ມັນກະຕ້ອງໄດ້ເອົາຕົວເອງລົງໄປ. ໂອເຄ ແບບເຮົາຮູ້ໄດ້ເລີຍວ່າມັນສູ້ເຮົາບໍ່ໄດ້ນະ. ໂອເຄ ແລ້ວຄວາມໝາຍແບບບາງທີ ສິ່ງທີ່ແບບເຮົາເຮັດ ສິ່ງທີ່ເຮົາເຮັດຢູ່ປະຈຳນະ ມີແບບຄົນຮອບຂ້າງ ຕົວຢ່າງວ່າຄອບຄົວຊີ້ ເຂົາເຈົ້າແບບສົ່ງເສີມເຮົາບໍ່ ຫຼືວ່າແບບຂັດຂວາງເຮົາບໍ່ ອີ່ຫຍັງຊີ້ ມີບໍ່ ຫຼືວ່າຈັ່ງໃດທາງຄອບຄົວ? ບໍ່ມີເລີຍ ເພາະວ່າດຽວນີ້ ອັນນ່າ ເພິ່ນກະລຸກນຳແຕ່ເຊົ້າຄືກັນ ເພິ່ນກະໄປຍ່າງກ່ອນຕອນມືດໆ ເພິ່ນຕື່ນພ້ອມກັນກັບເຮົາ ແລ້ວເພິ່ນກະໄປຍ່າງປະມານ 2 ຊົ່ວໂມງ ແລ້ວມາແລ້ວເນາະ ອອກໄປ 2 ປີລະ. ຄອບຄົວກະໄປນຳ ເພິ່ນກະໄປຄືກັນ ຢ່າງໜ້ອຍອາທິດໜຶ່ງເພິ່ນກະໄປປະມານ ອັນນ່າ ຫ້າມື້ ແລ້ວພວກລາວຈະພັກສອງມື້ ກະໂອເຄ ກະຍັງດີ ເຖິງລາວບໍ່ແລ່ນ ລາວກະຍ່າງເອົາ ປະມານ 2 ຊົ່ວໂມງ. ລູກຊາຍເດ ແບບມາມີສ່ວນຮ່ວມອີ່ຫຍັງກັບເຮົາບໍ່? ຮັລໂຫຼ ໄດ້ຍິນບໍ່? ໝາຍເຖິງຄອບຄົວບໍ່? ເອີ ລູກຊາຍຫັ້ນນະ ເພິ່ນກໍອອກມານຳບໍ່ ຫຼືວ່າເຮົາຕ້ອງໄປລາກເພິ່ນມາ ຫຼືວ່າເພິ່ນແບບ ໂອ້ ເຫັນແມ່ແບບອອກແອັກທີບ ອອກກຳລັງກາຍແບບນີ້ ແລ້ວເພິ່ນອອກມາເອງ? ເວລາໜຶ່ງເນາະ ຄິດວ່າເພິ່ນກະຊິ ກະຮູ້ແຫຼະເນາະ ເພາະວ່າຄົນທີ່ຢູ່ຂ້າງໆກະເຫັນວ່າປ່ວຍຢູ່ຕະຫຼອດເວລາຊີ້ນະ ແລ້ວມື້ໜຶ່ງມາລາວກະ ເຮົາກະດີຂຶ້ນ ກະດີຂຶ້ນ ເຮົາອອກກຳລັງກາຍຊີ້ນະ ແລ້ວເພິ່ນກະລຸກຂຶ້ນມາເອງ. ໂດຍ ແລ້ວລາວກະ ນອກຈາກນີ້ ຮູ້ໃນໂຕຂອງລາວເອງແຫຼະ. ນອກຈາກນີ້ເນາະ ນາຄິນຍັງເປັນຜູ້ໜຶ່ງທີ່ແບບເປັນໄອດອລ ເປັນ ເຂົາວ່າເປັນຕົວແບບຂອງໝູ່ໆເພື່ອນໆທີ່ຢູ່ຫຼວງພະບາງເນາະ ໂດຍສະເພາະແມ່ນໃນຕົວເມືອງຫຼວງພະບາງ ໃຫ້ອອກມາ ຫັນມາອອກກຳລັງກາຍ ໃຫ້ຫັນອອກມາຮັກສາສຸຂະພາບ ຈົນສາມາດຕັ້ງເປັນກຸ່ມແລ່ນໄດ້ໃຫຍ່ໆເລີຍ ຕາມທີ່ຕູ້ພຸດຕິດຕາມມາ. ໂດຍ ແມ່ນລະ. ຕົງນັ້ນຫັ້ນມີ ນາຄິນໄດ້ເຂົ້າໄປມີແບບ ມີສ່ວນຮ່ວມແບບອີ່ຫຍັງຕ່າງໆແບບໃດ ເພື່ອແບບຮວມພົນກັນມາເປັນກຸ່ມກ້ອນ ເພື່ອແບບທ້າຍສຸດ ທ້າຍສັບປະດາຄືແບບນີ້ນະ ຄືແບບເສົາອາທິດເນີ້ຍ ເຮົາຕ້ອງຈັບກຸ່ມອອກມາແລ່ນນຳກັນເດີ ຊີ້ອີ່ຫຍັງຊີ້ຕ່າງໆຊີ້ນະ. ແບບທຳອິດເລີຍເນາະ ແບບທີ່ເຂົ້າໃຈນະ ແຕ່ວ່າກະຍັງບໍ່ທັນ ອັນນ່າ ເຮົາເຂົ້າໃຈເອງ ແຕ່ວ່າຍັງບໍ່ທັນໄດ້ລົມກັນກັບນ້ອງໆເທື່ອ ຍັງບໍ່ທັນໄດ້ມີໂອກາດລົມກັນເທື່ອນະ. ທຳອິດເລີຍກະແມ່ນ ທຳອິດເລີຍແມ່ນພວກເພິ່ນຕັ້ງກັນເອງກ່ອນເດ້ ຕູ້ ວ່າແບບກະເຫັນແບບພວກນ້ອງ ພວກແຕ່ເກົ່າເນາະ ມີນ້ອງຫຼຽວເນາະ ນ້ອງຕຸ້ຍ ແມ່ນົງ ແມ່ຫຍັງອອກມາແລ່ນກ່ອນໃນກຸ່ມ ກຸ່ມນ້ອຍໆ ສີ່ຫ້າຄົນນັ້ນແຫຼະ ປານໃນກຸ່ມນ້ອຍໆຂອງພວກເຮົາ ສີ່ຫ້າຄົນພວກເຮົານັ້ນ ມັນຈະໄປແລ່ນກ່ອນທຳອິດເລີຍ. ຫຼັງຈາກນັ້ນກະຄິດວ່າແມ່ນໂຄວິດອີ່ຫຍັງເກີດຂຶ້ນມາ ແລະ ພະຍາດເກີດຂຶ້ນມາແລ້ວ ເຂົາເຈົ້າກະໄປແລ່ນກ່ອນເນາະ ເຂົາເຈົ້າກະຄ່ອຍຊ້ອມໄປເທື່ອລະໜ້ອຍ ກະມີກົດເກນແບບ ເຂົາເຈົ້າກະອາດຊິຄິດໄປເອງວ່າ ເອີ ກຸ່ມເຮົາແລ່ນໄວແລ້ວ ແລ່ນດົນແລ້ວ ເຂົາກະຢາກສ້າງເຂົາເຈົ້າຂຶ້ນມາກ່ອນຊີ້ນະ. ຫຼັງຈາກນັ້ນລະ ເຈົ້າແບບເຫັນກະດີໃຈທີ່ວ່າ ຄຳເວົ້າຄືເຫັນເຮົາ ເຫັນພວກເຮົານີ້ແຫຼະແລ່ນກ່ອນ ແລ້ວເຂົາເຈົ້າກະເລີຍວ່າຕັ້ງຂຶ້ນມາເນາະ. ຫຼັງຈາກຕັ້ງຂຶ້ນມາແລ້ວ ບອກວ່າເອົາເອື້ອຍເຂົ້າໄປນຳໄດ້ບໍ່? ເອີ ເອົາໄປ ໂດຍ ໄປໃຫ້ ຊວນເຮົາໄປແລ່ນກ່ອນທຳອິດເນາະ ຊວນເຮົາໄປແລ່ນກ່ອນ ໄປແລ່ນນຳໄດ້ບໍ່? ນັດກັນມາແລ່ນ ເລີ່ມນັດກັນມາແລ່ນ ແລ້ວກະໄປນຳກັນ ເຂົ້າກຸ່ມ ພວກນ້ອງມີກຸ່ມແລ້ວ ເຂົ້າກຸ່ມນຳກັນ ປະມານນີ້ນະ. ໂດຍ. ແລ້ວກະ ໂດຍ ຕັ້ງກຸ່ມຂຶ້ນມາ ກະເອົາເປັນວ່າເຂົາເຈົ້າວ່າ ທຸກໆວັນອາທິດເຮົານັດກັນບໍ່ ຜູ້ໃດກໍວ່າງວັນອາທິດຊີ້ນະ. ແລ້ວກໍເລີ່ມນັດກັນ ແລ້ວນ້ອງກໍໄປນຳເຂົາເຈົ້າ ແບບແນະນຳເບື້ອງຕົ້ນອີ່ຫຍັງ ຍືດບໍ່ ນັ້ນນີ້ຊີ້ນະ. ແລ້ວກໍເລີຍວ່າ ກຸ່ມນັ້ນກຸ່ມນີ້ມາຮ່ວມກັນ ກຸ່ມນັ້ນນີ້ຮ່ວມກັນ ແລ້ວກໍເລີຍເປັນກຸ່ມໃຫຍ່ຂຶ້ນມາ. ເປັນກຸ່ມທີ່ໃຫຍ່ຂຶ້ນ ແລ້ວກໍຖືວ່າ ໃນຄວາມຮູ້ສຶກກໍດີໃຈ ທີ່ຢ່າງໜ້ອຍເຂົາເຈົ້າກໍເຫັນໃນກຸ່ມພວກເຮົາແຕ່ກີ້ແລ້ວ ເຂົາເຈົ້າກໍຍັງ ເຈົ້າ ດີໃຈວ່າ ມັນກໍເປັນກິລາທີ່ງ່າຍ ຄືເຮົາເຄີຍເວົ້າກັນນັ້ນແຫຼະ. ໂດຍ. ແລ້ວເລີຍເອົານ້ອຍໆ ນ້ອຍໆ ນ້ອຍໆ ມາລວມກັນ ແລ້ວກໍເປັນກຸ່ມໃຫຍ່ ປະມານນີ້ແຫຼະຕູ້. ໂດຍ ໂດຍ ຖືວ່ານາຄິນເອງກໍເປັນຄົນໜຶ່ງທີ່ຢູ່ໃນແກນກາງ ຫຼືວ່າເປັນຕົວຫຼັກໃນການທີ່ ໂດຍ ເຕົ້າໂຮມບັນດາໝູ່ຄູ່ເພື່ອນໆ ໃນການເຂົ້າມາຮ່ວມກັນເພື່ອເປັນກຸ່ມນັກແລ່ນຂອງຫຼວງພະບາງເນາະ ໂດຍທີ່ເຫັນຢູ່ນີ້ແຫຼະເນາະ. ໂດຍ ຊຶ່ງກະ ໂດຍ ທຸກຄົນກໍຕິດຕາມຢູ່ເນາະ ກໍຮູ້ສຶກວ່າດີໄດ໋ ແບບຢ່າງໜ້ອຍສິ່ງທີ່ເຮົາເຮັດຂຶ້ນມາ ເຂົາເຈົ້າເຫັນຄຸນຄ່າ ເຂົາເຈົ້າໄດ້ຮູ້ຈັກວ່າໜຶ່ງໃນສິ່ງທີ່ ຄ່ະ. ເນັດຫາຍ ມາແລ້ວ ມາແລ້ວ. ກໍເລົ່າວ່າ ຄວາມສາມັກຄີທີ່ມັນເກີດຂຶ້ນໃນລະຫວ່າງກຸ່ມນັກແລ່ນເນາະ ຈາກທີ່ບໍ່ຮູ້ຈັກກັນ ກໍໄດ້ມາຮູ້ຈັກກັນ ແລ້ວກໍໄດ້ມາແຊປະສົບການການແລ່ນຫຍັງຕ່າງໆ ເພື່ອເຮັດໃຫ້ແບບສຸຂະພາບດີຂຶ້ນນັ້ນເອງ. ນັ້ນຄືເປົ້າໝາຍຫຼັກທີ່ສຳຄັນເນາະ. ໂອເຄ ແມ່ນ. ໂອເຄ ໂອເຄ ເອົາ ບັດນີ້ເຮົາກ່ຽວມາ ກ້າວ ຫຼືກ່ຽວດີວະ ກ້າວມາລົງເລື່ອງການແລ່ນ 6061 ນອກຈາກວ່າແຕ່ລະມື້ທີ່ແລ່ນແບບ 15 ກິໂລເນີ້ຍ ຕັ້ງແຕ່ 5 ໂມງເຊົ້າຊີ້ ທຸກມື້ຈະມີຄົນແລ່ນນຳບໍ່ ຫຼືວ່າແບບແລ່ນຄົນດຽວ? ປົກກະຕິແລ້ວແລ່ນຄົນດຽວ ປົກກະຕິເລີຍ. ກໍມີແຕ່ລາວອັນ ມັນນີ້ແຫຼະ ມາຊ່ວງກ່ອນຫັ້ນກະອາທິດໜຶ່ງຈະເຂົ້າໄປຫາໃນກຸ່ມເທື່ອໜຶ່ງ ວັນອາທິດແລ້ວໄປເຈີກັນ. ໂດຍ. ນັດແລ້ວກໍໄປເຈີກັນຫຼັງ ຄັນພໍດີມັນຖືກຊ່ວງອັນໂຄວິດນີ້ແຫຼະ ມັນກໍໂຄວິດອຸ່ນອົວມາແຕ່ດົນ ແລ້ວກໍເລີຍວ່າ ໂອເຄ ແລ້ວກໍຈຳເປັນຕ້ອງໄດ້ ແຕ່ຕົ້ນເລີກແລ່ນຄົນດຽວ ແລ້ວມາເຈີກັນ ແລ້ວກໍໄດ້ຫ່າງອີກບາດໜຶ່ງ ກໍເອົາເປັນວ່າເບິດປີເກືອບແລ່ນຜູ້ດຽວ. ເພາະວ່າກະໂຄວິດກໍເປັນເຫດໃຫ້ເຮົາແບບວ່າຕ້ອງຫ້າມຈັບກຸ່ມກັນວ່າຊັ້ນຊະ ຫ້າມຢູ່ໃກ້ກັນ ແມ່ນ ຕາມນະໂຍບາຍຂອງທາງການທີ່ເພິ່ນກຳນົດມາ ກໍຄືເຮົາຕ້ອງ social distancing ແດ່ຊີ້ ເພື່ອເປັນການປ້ອງກັນການແຜ່ລະບາດຢ່າງໆ ຈັ່ງຊີ້ ມັນກໍຈຳເປັນຕ້ອງໄດ້ແລ່ນ ແຍກກັນແລ່ນແດ່ຊີ້ເນາະ ກິດຈະກຳຮ່ວມກັນອາດຈະມີໜ້ອຍລົງຊີ້ ແຕ່ກໍດີນະ ແມ່ນແຫຼະ ທີ່ວ່າຍັງເຮັດໄດ້ ຊ່ວງທີ່ມັນລະບາດຫຼັກໆ ໃນ 2 ອາທິດຫຼັງເນີ້ຍ ທີ່ວ່າເຫັນຂຶ້ນຫຼາຍໆ ຄົນຕິດເຊື້ອຂຶ້ນຫຼາຍໆເນີ້ຍ ບໍ່ວ່າຈະຢູ່ທາງນະຄອນຫຼວງ ຫຼືວ່າຢູ່ຫຼວງພະບາງຊີ້ ນາຄິນແບບໄດ້ມີ ເຂົາວ່າ ມີການແນະນຳອີ່ຫຍັງໃຫ້ນັກແລ່ນບໍ່ ທີ່ຈະຕ້ອງອອກໄປແລ່ນຢູ່ຂ້າງນອກຊີ້ ມີຄຳແນະນຳແບບໃດ? ສ່ວນຫຼາຍກໍແຕ່ລະຄົນກໍຢຸດໄປ ຢຸດໄປ ແບບເຂົາເຈົ້າກໍບໍ່ກ້າອອກມາ ທີ່ໜັກຄືເຂົາເຈົ້າຈະເຫັນກັ້ນໄວ້ໝົດເລີຍ ກໍເລີຍວ່າທຸກຄົນກໍຕ້ອງຈຳເປັນຕ້ອງໄດ້ຢຸດໃນໂຕ ຫຼືວ່າອາດຊິແລ່ນກໍລັກ ແລ່ນໃນຮົ້ວຂອງຕົວເອງຈັ່ງຊີ້ນະ. ຄືນ້ອງກໍຍັງແລ່ນໃນຮົ້ວຂອງເອງ ເກືອບ 20 ປາຍກິໂລ ກໍແລ່ນວົນຢູ່ຫັ້ນແຫຼະ ຕ່າງແຕ່ວ່າບໍ່ໄດ້ເອົາມາອອກໃຫ້ເບິ່ງວ່າເຮົາວົນສ່ຳໃດຫັ້ນນະ ວົນຈົນລຳຄານຕົວເອງ. ກໍຄືກັນເນາະ ຢູ່ທາງພີ້ກໍຄືກັນ ແບບວ່າໃນຊ່ວງທີ່ເພິ່ນແບບຫ້າມ ທີ່ວ່າລັອກດາວ ທີ່ວ່າຫ້າມບໍ່ໃຫ້ມີການອອກໄປຂ້າງນອກ ທີ່ເຮົາກໍສ່ວນຫຼາຍກໍເຮັດກິດຈະກຳຢູ່ໃນບ້ານເນາະ ວ່າຢູ່ໜ້າບ້ານຕົວເອງ ບໍ່ວ່າຈະເປັນການແລ່ນເບົາໆ ແລ້ວກໍ ນອກຈາກນັ້ນກໍແມ່ນການເຮັດຄາດີໂອ ເຮັດເວດເທຣນນິງເທົ່າທີ່ເຮົາມີວ່າຊັ້ນເຖາະ ອຸປະກອນເທົ່າທີ່ເຮົາມີຢູ່ໃນບ້ານເຮົາຊີ້ ເປັນການແບບ ແມ່ນ ເສີມ ເຮັດໃຫ້ເຮົາແອັກທີບ ແລ້ວກໍເຮັດໃຫ້ເຮົາແບບຍັງຄົງຄວາມຟິດຂອງຮ່າງກາຍໄວ້ໂດຍຕະຫຼອດນັ້ນເອງ. ໂອເຄ ແຕ່ອົດທົນ ຕ້ອງອົດທົນ ຕ້ອງອົດທົນ. ແລ້ວທີ່ຜ່ານມາ ເພາະວ່າກໍມີງານແຂ່ງຂັນຫຼາຍໆງານທີ່ວ່າແບບເຮົາພາດມາຍ້ອນໂຄວິດເນາະ ເຮົາພາດມາ ແລ້ວກໍພາດ ແລ້ວກໍຜ່ານໄປຫຼາຍໆງານທີ່ຍັງບໍ່ໄດ້ເກີດຂຶ້ນຊີ້ ສິ່ງສຳຄັນທີ່ເຮົາຄິດວ່າເຮົາຈະຕ້ອງແມ່ນແບບ ຈະຕ້ອງແບບເຮັດໃຫ້ເຮົາແບບຍັງມີຄວາມພ້ອມຢູ່ສະເໝີເນາະ ຖ້າຫາກວ່າເພິ່ນປະກາດສາມາດໂຮມໂຕ ສາມາດທຳການແຂ່ງຂັນໄດ້ແລ້ວຊີ້ ເຮົາໜ້າຈະມີຄວາມພ້ອມໃນການທີ່ຈະເຂົ້າໄປແຂ່ງຂັນນັ້ນເອງເນາະ. ຕອນນີ້ຢູ່ໃນໃຈຂອງນາຄິນ ຫຼືວ່າໄດ້ສະໝັກໄປແລ້ວ ຫຼືວ່າອີ່ຫຍັງທີ່ແບບ ຫຼືວ່າເປັນງານໃດທີ່ແບບຄິດວ່າຍັງຢາກຈະເຂົ້າໄປພິຊິດນີ້? ຢູ່ອັນງານທີ່ຢາກໄປທີ່ສຸດເລີຍ ແມ່ນເຂົາໃຫຍ່ 100 ກິໂລ. ອັນນີ້ຕ້ອງໄປພິຊິດເນາະ. ຕູ້ພຸດກໍເຄີຍຄິດເນາະ ເພາະວ່າເຄີຍຄິດຊື່ໆ ເພາະວ່າອັນນ່າ ຫຼັງຈາກທີ່ວ່າໂຄວິດມັນເປັນແບບນີ້ແລ້ວ ກໍເລີຍຄິດວ່າແບບມັນ ການເດີນທາງບໍ ອີ່ຫຍັງຕ່າງໆ ແບບມັນໜ້າຈະເປັນອຸປະສັກເນາະ ແຕ່ວ່າຖ້າຫາກວ່າມັນໄປມາງ່າຍຄືແຕ່ກີ້ ກໍຄິດວ່າໜ້າຈະໄປພິຊິດສັກຄັ້ງເນາະ ສຳລັບງານນີ້. ສຳລັບທີ່ເບິ່ງຣີວິວມານະ ງານເຂົາໃຫຍ່ 100 ກິໂລເປັນງານທີ່ປອດໄພທີ່ສຸດທີ່ເຫັນມາ. ໂດຍ ແລ້ວກະຄິດວ່າມັນບໍ່ຊ້ຳຊາກ ເຮົາຕ້ອງໄປໃຫ້ໄດ້ ໄປໄດ້. ໂດຍ ໂດຍ ມັນຈະເປັນລູບຍາວໆໄປເລີຍຊີ້ເນາະ. ເຂົາເຈົ້າວ່າມັນກໍໂຫດດີຢູ່ໃດ໋ ແບບຢູ່ເທິງພູ ແລ້ວກະຊ່ວງທີ່ເຂົາຈັດທຸກປີໜ້າຈະແມ່ນຊ່ວງອາກາດ ຊ່ວງປາຍປີແບບນີ້ແຫຼະ. ແລ້ວມັນຈະຮ້ອນແມ່ນບໍ່? ແລ້ວມັນຈະຮ້ອນຫຼາຍຕາມທີ່ຫຼາຍຄົນອັນນັ້ນເລົ່າມາ. ສະນັ້ນມັນໜ້າຈະ ຮ້ອນ ແລ້ວກໍອາດຈະ ກໍພໍມີຮົ່ມຢູ່. ມັນຈະຮ້ອນຢູ່ປະມານ 50 ກິໂລທຳອິດ. ໜ້າຈະຕ້ອງໄດ້ຝຶກແບບ HIIT training ອີກແດ່ ເພື່ອເພີ່ມໃຫ້ເກີດຄວາມໝັ້ນໃຈເນາະ. ງານຢູ່ບ້ານເຮົາເດ ມີງານໃດທີ່ແບບວ່າພາດ ຫຼືວ່າຕ້ອງໄປພິຊິດມັນໃຫ້ໄດ້ແບບນີ້? ຢາກລອງກໍແມ່ນໂຕ Underground ນີ້ແຫຼະ. ທີ່ວ່າຈະຈັດໃນເດືອນ 10 ເນາະ ຖືກເລື່ອນມາອີກແລ້ວ. ຖືກເລື່ອນມາ ຢາກລອງ. ກໍເປັນ ຕູ້ພຸດໄປລອງແລ້ວ ເສັ້ນທາງງານຂອງໂຕ Box Underground ໂຕນີ້ເນາະ ກະທ້າທາຍດີ ເພາະວ່າຕາມທີ່ລົມກັບນາຄິນແມ່ນລົງໂຕເທຣວ 24 ກິໂລ ເທຣວ 24 ກິໂລ ເປັນຊຸບເປີລະ ຊຸບເປີຮາຟ ຊຸບເປີຮາຟມາຣາທອນໂຕນີ້ ໜ້າຈະຍາກພໍສົມຄວນ ມັນຕ້ອງຂຶ້ນພູ ຂຶ້ນພູຄ່ອນຂ້າງວ່າຊັນແດ່ ແລະຕ້ອງເຮັດສອງຮອບອີກ ລູບ ສອງລູບ ເພື່ອຈະໃຫ້ພິຊິດ ເພາະວ່າເພິ່ນເຮັດແຕ່ລູບດຽວແມ່ນປະມານ 12 ກິໂລ. ມີແຕ່ຝຶກຂຶ້ນພູສີຫຼາຍໆເດີ ຫຼາຍໆຮອບ. ຊ່ວງນີ້ບໍ່ທັນໃຫ້ໄດ້ຂຶ້ນເລີຍ ຊ່ວງນີ້ ຊ່ວງນີ້ຍັງປິດຢູ່ແມ່ນບໍ່? ແມ່ນ. ກໍມີຄົນຂຶ້ນຢູ່ ແຕ່ວ່າແບບເຮົາເກງໃຈເຂົາເຈົ້າ ເຂົາເຈົ້າບອກ ເຂົາເຈົ້າຍັງບໍ່ໃຫ້ຂຶ້ນ ກໍເລີຍວ່າບໍ່ຢາກໄປ. ເນັດຕູ້ພຸດຄ້າງ. ຖ້າເປັນຄົນທີ່ວ່າແອັກທີບປະຈຳ ແລ້ວກໍແບບຊ້ອມເປັນປະຈຳ ໜ້າຈະມີຄວາມພ້ອມເຕັມທີ່ໃນການແຂ່ງຂັນເນາະ. ໂດຍ. ສ່ວນເຫັນໂພສ ເຫັນນາຄິນໂພສຢູ່ໃນເຟສບຸກ ຫຼັງໆສອງສາມມື້ຜ່ານມານີ້ ງານວັງວຽງເທຣວ 30 ກິໂລ ເປັນແນວໃດ? ງານນັ້ນເປັນແນວໃດ? ມີຫຍັງຢາກຈະແຊບໍ່? ຄຶດຮອດຜົງກັບມົນຕະນອຍ. ເລົ່າໃຫ້ເພື່ອນໆຟັງໜ່ອຍດູວ່າມັນເປັນແນວໃດ? ງານເປັນງານເທຣວເທື່ອທຳອິດເລີຍ ແບບທີ່ວ່າຕົວເອງກຳລັງຫ້າວເລື່ອງແລ່ນຫັ້ນນະ ເຮົາແບບຢາກລອງໄປໝົດທຸກຢ່າງຫັ້ນແຫຼະເນາະ. ເຂົາເຈົ້າມີໃຫ້ 10 ປາຍກິໂລກໍບໍ່ລົງ ປະມານນີ້ແຫຼະ. ຄິດວ່າໄປ 30 ຊະ ແລ່ນກໍ 20 ປາຍກິໂລກໍໄດ້ແລ້ວ. ເຂົາເຈົ້າໃຫ້ເວລາຢູ່ 10 ຊົ່ວໂມງ ແມ່ນບໍ່? 10 ຊົ່ວໂມງເນາະ ສຸເນາະ. ໂດຍ 10 ຊົ່ວໂມງ. ເປັນແນວໃດ? ປາກົດວ່າບໍ່ເຄີຍຂຶ້ນພູສູງຈັກເທື່ອ ແຈບຕັ້ງແຕ່ພູໜ່ວຍທຳອິດ ຮູ້ແລ້ວວ່າບໍ່ລອດ ບໍ່ໄດ້ໄປ ແຕ່ກັບບໍ່ໄດ້ແລ້ວ. ໝາຍຄວາມວ່າບໍ່ໄດ້ໄປຕໍ່ເລີຍບໍ່ ຫຼືວ່າຈັ່ງໃດ? ໄດ້ຜ່ານສອງດ່ານເນາະ ຜ່ານສອງດ່ານ ດ່ານທີສາມຜ່ານບໍ່ໄດ້ ຜ່ານສອງດ່ານແລ້ວ ເຂົາເຈົ້າໃຫ້ລາ 11 ໂມງ ໄປຮອດຫັ້ນ 11 ໂມງເຄິ່ງ. ສະແດງວ່າໄປຮອດບໍ່ ເວລາ ແມ່ນ 9 ກິໂລສຸດທ້າຍນີ້ແຫຼະ ເປັນ 9 ກິໂລທີ່ແບບຕົກນະລົກ. ເກີບກໍບໍ່ພ້ອມ ເຂົ້າກໍບໍ່ກິນ ບໍ່ກິນຫຍັງເລີຍ ກິນແຕ່ນ້ຳ ໄປກັບນາງແຫຼ້ສອງຄົນເນາະ ເຫຼືອແຕ່ສອງນ້ອງ. ແຕ່ກິນໜ້ອຍດຽວ ອາຫານນີ້ແບບວ່າບໍ່ກິນເລີຍ ແບບມັນເມື່ອຍຈົນແບບ ເຮົາກໍມີປະສົບການເນາະ ບໍ່ຄິດວ່າຕ້ອງກິນຕະຫຼອດ ຕ້ອງເຕີມພະລັງງານໃຫ້ຕົວເອງຕະຫຼອດຊີ້ນະ. ໂດຍ ໂດຍ. ແລ້ວມັນຈະສູງຂຶ້ນ ສູງຂຶ້ນ ພູມັນ 2,000 ກິໂລເນາະ ແບບລະບົບຫາຍໃຈຫຍັງກໍບໍ່ໄດ້ ກ້າມເນື້ອກໍບໍ່ໄດ້ ເກີບກັບຮູ້ເລີຍວ່າຊື້ເກີບເທຣວມາໃສ່ ໂທດ ເວົ້າຄວາມ ຕາຍແບບຕີນນິ້ວຕີນຫ້ານິ້ວນີ້ ມັນຄືຊິຂາດ ຮູ້ແຕ່ເທົ່ານັ້ນແຫຼະ ແບບມັນຄວາມຮູ້ສຶກແບບຄໍມັນຊິຫຼຸດອອກມາຕະຫຼອດເວລາ. ເພາະວ່າສົ້ນຕີນນີ້ເອົາລົງບໍ່ໄດ້ແລ້ວ ມັນເຈັບໝົດ ເຈັບອີ່ຫຼີ ແລ້ວຂຶ້ນໄປສຸດ ຢາກຂຶ້ນ ແລ້ວລົງແບບນີ້ ທຸກຄົນຄິດວ່າປາຍຕີນມັນຊ້ຳເບິດແລ້ວ ແລ້ວເວລາລົງມັນຕ້ອງລົງແບບນີ້ ແບບກັບຂຶ້ນກໍບໍ່ໄດ້ແລ້ວ ໄປຢ່າງດຽວເລີຍ ປົດເກີບກໍບໍ່ໄດ້ ໜາມ ຢຸດກໍບໍ່ໄດ້ເພິ່ງ ຄືແບບຢຸດຫາຍໃຈບໍ່ໄດ້ເພິ່ງ ເພິ່ງຫຸ້ມເຕັມ ເພິ່ງຕົວບັກໃຫຍ່. ແລ້ວຈັບຫຍັງກໍບໍ່ໄດ້ອີກ ທັງຂ້າງມົດຕະນອຍເປັນແບບແສນໆໂຕ ແບບເຕັມໝົດນະ ຈັບຫຍັງບໍ່ໄດ້ເລີຍ. ຖືວ່າເປັນປະສົບການທີ່ແບບລືມບໍ່ລົງ ແຕ່ວ່າຕູ້ພຸດກໍໄປຄືກັນງານນັ້ນເນາະ ແຕ່ວ່າຕູ້ພຸດຄືຊິອອກກ່ອນເນາະ ແຕ່ວ່າບໍ່ພໍ້ເພິ່ງເນາະ ບໍ່ພໍ້ເພິ່ງ ແຕ່ວ່າກໍຈົບງານນັ້ນຄືກັນ. ຖືວ່າງານວັງວຽງເທຣວ 30 ກິໂລນີ້ ຖືວ່າເປັນງານທີ່ຄ່ອນຂ້າງວ່າເສັ້ນທາງທີ່ວ່າຍາກ ແລະ ລຳບາກຫຼາຍ ເພາະວ່າໜຶ່ງ ຕ້ອງຜ່ານພູສາມໜ່ວຍເນາະ ຜ່ານພູສາມໜ່ວຍ ຜ່ານໃຫ້ໄດ້ ໂດຍສະເພາະໜ່ວຍສຸດທ້າຍແມ່ນໂຕຂຶ້ນໄປອັນຕາດນ້ຳແທ້ມນີ້ ຖືວ່າ ເພາະວ່າເຮົາເມື່ອຍມາຈາກສອງພູ ໃນໄລຍະເກືອບ 20 ກິໂລແລ້ວຫັ້ນນະ ແບບເຮົາຕ້ອງຈົ່ງແຮງເພື່ອໃຫ້ໄປໄວຂຶ້ນພູໜ່ວຍສຸດທ້າຍນີ້ ແບບສຸດໆຂອງສຸດໆເລີຍເນາະ. ເຊິ່ງ ມັນມີ ຕອນທີ່ ແບບເຮົາໄປຊ້າ ແລ້ວເຮົາຈະ ເຮົາຊ້າ ແລ້ວຈະເອົາລິບບິນໄປ ບາງບ່ອນກໍຈະດຶງລິບບິນອອກຫັ້ນນະ ອັນນັ້ນກໍແບບເຮັດໃຫ້ແບບ ໂອ້ຍ ແບບຫຼົງທາງຕະຫຼອດເລີຍ. ອ້າວວ່າ ຈັ່ງຊີ້ກໍມີ ມີ ບົດຮຽນ ບົດຮຽນ ຂາດ ບົດຮຽນຈາກງານວັງວຽງເທຣວໂຕນີ້ໄດ້ນຳມາແກ້ໄຂແບບໃດ? ກະໄດ້ແບບຮູ້ເລີຍວ່າຕົວເອງບໍ່ແຂງແຮງ ຄວາມແຂງແຮງບໍ່ມີເລີຍ. ຫຼັງຈາກຜ່ານງານຈະຮູ້ເລີຍວ່າຄວາມແຂງແຮງບໍ່ມີເລີຍ ຕ້ອງແບບກັບໄປ ປນັບຈາກ 0.01 ໃໝ່ ບໍ່ແມ່ນເລີ່ມຈາກໜຶ່ງ. ເລີ່ມຈາກສູນໃໝ່. ອັນທີສອງເດ ການກະກຽມອຸປະກອນ. ການກະກຽມອຸປະກອນຄືວ່າ ທີ່ເຮົາຖືໄປນະ ກະສົມບູນແລ້ວ ແຕ່ເຮົາເຕີມບໍ່ເປັນ. ຫຼາຍຢູ່ ແຕ່ເຮົາເຕີມບໍ່ເປັນ ເຕີມ ກິນນ້ຳບໍ່ໄດ້ ກິນອາຫານບໍ່ໄດ້ ເຕີມພະລັງງານໃຫ້ຕົວເອງບໍ່ໄດ້ເລີຍ. ຄືແບບວ່າ ເວລາຄົນທີ່ບໍ່ຮູ້ ເວລາເມື່ອຍແລ້ວບໍ່ກິນ. ຕ້ອງຮູ້ຈັກ ອັນທີສອງກໍຄືຕ້ອງຮູ້ຈັກການເຕີມ ເຂົາຮ້ອງວ່າການ ການໃຊ້ພະລັງງານຂອງເຮົາ ຂອງຮ່າງກາຍເຮົານີ້ ມັນຍິ່ງຈະຕ້ອງການຫຼາຍເທົ່ານັ້ນ. ສະນັ້ນ ສິ່ງທີ່ສຳຄັນກໍແມ່ນຕ້ອງຄອຍເຕີມ ຮູ້ຈັກເວລາ ແລະ ຟັງສຽງຮ່າງກາຍ ແລ້ວກໍຮູ້ຈັກການເຕີມພະລັງງານເຂົ້າໄປ ເພື່ອໃຫ້ເຮົາແບບມີຄວາມພ້ອມ ແລ້ວກໍຮ່າງກາຍເຮົາຍັງຄົງຄວາມຟິດທີ່ຈະໄປຕໍ່ໄດ້ນັ້ນເອງ. ອັນນີ້ເປັນສາມຂໍ້ຫຼັກໆ. ແມ່ນ. ນອກຈາກນີ້ເດ ພວກຕ້ອງໄດ້ໄປຊ້ອມແບບຂຶ້ນພູບໍ່ ຫຼັງຈາກນັ້ນມາ? ແມ່ນ. ຫຼືວ່າຕ້ອງໄປປ່າ? ໄປຊ້ອມຂຶ້ນພູ ແລ້ວກະໄປຫຼິ້ນອີ່ຫຍັງທີ່ເຮັດໃຫ້ເສີມກ້າມເນື້ອໃຫ້ຕົວເອງຫຼາຍຂຶ້ນ. ພະຍາຍາມແບບປັບຕົວເອງໄປເລື້ອຍໆ ສຶກສາຕົວເອງໄປເລື້ອຍໆ ເພາະວ່າເຮົາກໍແບບຫຼິ້ນ ສ່ວນຫຼາຍຫຼິ້ນເອົາເອງເນາະ ຄອຍລອງຜິດລອງຖືກພາຍໃນຮ່າງກາຍຂອງຕົວເອງ. ຕອນໄປແມ່ນປີ 2018 ແມ່ນບໍ່? ແມ່ນບໍ່? 2010 ເນາະ 2018 ເພາະວ່າ 2017 ຫັ້ນ ຕ້ອງແລ່ນເກືອບ 21 ກິໂລເນາະ ຢູ່ຫຼວງພະບາງ. ແລ້ວກໍແບບ 21 ກິໂລ ແລ້ວກໍຮູ້ວ່າຕົວເອງມັກທາງນີ້ແລ້ວ ແລ້ວກໍເລີຍວ່າ ມັນມີງານວັງວຽງ ກໍເລີຍວ່າໄປ ຄືປະມານນີ້ແຫຼະ. ຫຼັງຈາກນັ້ນມາກໍປີ 2019 ມາກໍເລີ່ມປັບໃໝ່ ເລີ່ມປັບປ່ຽນຕົວເອງໃໝ່ ແບບສຶກສາຮ່າງກາຍຕົວເອງໄປເລື້ອຍໆ ຈົນໄດ້ໄປພູເອົາຄວາຍນຳ ເພາະວ່າງານຫຼວງພະບາງ ງານຫຼວງພະບາງນີ້ ກະຖ້າທຽບໃສ່ ມັນກະຍັງບໍ່ໂຫດ ມັນແມ່ນບໍ່ ມັນສະບາຍ ສະບາຍກວ່າວັງວຽງຫຼາຍເລີຍແຫຼະ. ສະບາຍກວ່າວັງວຽງຫຼາຍເນາະ. ໂອເຄ ເຮົາເວົ້າໜ້ອຍໜຶ່ງກ່ຽວກັບງານໂຕຂອງເທຣວລາວເນາະ ປາວີກັບທີ່ຕຸພຸດຮ່ວມກັນຈັດເປັນພາຍໃນເນາະ ໂຕນີ້ ແຕ່ວ່າໃນການເຮັດຊາເລັນ 100 ກິໂລຢູ່ທີ່ພູເຂົາຄວາຍ ໂຕນີ້ ນາຄິນມີຫຍັງໃດທີ່ຢາກຈະບອກເລົ່າກ່ຽວກັບງານຊາເລັນໂຕ 100 ໂຕນີ້ໃຫ້ເພື່ອນໆໄດ້ຮັບຮູ້ຮັບຟັງ? ແບບວ່າເປັນງານທີ່ແບບ ຖ້າແມ່ນເຮົາວ່າ ແບບໄດ້ຜ່ານການຝຶກຊ້ອມມາແດ່ ເຂົ້າໃຈໜ້ອຍໜຶ່ງແດ່ ແລ້ວກໍເປັນໄລຍະທາງທີ່ວ່າມ່ວນພໍດີ. ເຖິງໄລຍະທາງມັນຊິຍາວ ແຕ່ວ່າມັນແບບ ມັນເໝາະນະ ມັນເໝາະ ມັນບໍ່ຍາກເກີນໄປ ແລ້ວກະເລື່ອງທ້າທາຍມັນມີຢູ່ແລ້ວແຫຼະ ເພາະວ່າມັນໄກ 100 ກິໂລເນາະ ແຕ່ວ່າຖ້າຄິດວ່າແມ່ນເປັນເທຣວທີ່ມ່ວນ ໜ້າລອງ ໜ້າໄປລອງ ມັນບໍ່ມີຫຍັງທີ່ອັນຕະລາຍ ນອກຈາກມີແຕ່ເມື່ອຍ ມີແຕ່ເມື່ອຍແລ້ວກໍເຈັບ. ແມ່ນ ມີແຕ່ເມື່ອຍ ແບບໄລຍະທາງທີ່ໄກຊື່ ໆ. ໂດຍ ວິວກໍງາມ ຫົນທາງກໍ ໂອ້ຍ ມັນແບບ ມັນເໝາະທີ່ສຸດ. ຖ້າຄົນມັນມີກະຈັດເປັນງານກໍຖືວ່າ ມັນມີຄວາມປອດໄພ ຄິດວ່າເນາະ ແບບປະມານຂ້າມມື້ຂ້າມຄືນນີ້ ມັນ ໃນຫົວຂອງຜູ້ຍິງມັນຄືຈະມີແນ່ໆ ຄືຄວາມປອດໄພ. ໂດຍ ປີໜ້າ ຫຼືວ່າໄວໆນີ້ເນາະ ຖ້າຫາກວ່າແບບບໍ່ມີເລື່ອງໂຄວິດອີ່ຫຍັງມານີ້ແຫຼະ ແບບ ກໍມີແຜນ ມີການວາງແຜນ ມີການລົມກັນໄປແລ້ວວ່າເຮົາຊິເຮັດໂຕ 100 ໄມ 100 ໄມກໍປະມານ 160 ກິໂລເນາະ ຂອງ ໂດຍ ຂອງເທຣວລາວ ຈະຈັດພາຍໃນກຸ່ມດອກໂຕນີ້ ອາດຈະເຊີນນາຄິນມາ ຖ້າຫາກມາຮ່ວມໄດ້ເນາະ ແຕ່ວ່າຕ້ອງລໍຖ້າເພິ່ນກ່ອນວ່າແບບ ຜູ້ໃດຍັງບໍ່ເຄີຍແບບວ່າບໍ່ໄດ້ອາບນ້ຳ ບໍ່ໄດ້ອາບນ້ຳສອງມື້ ໜ້າຈະລອງ ຢາກມີຄວາມຮູ້ສຶກວ່າ ການທີ່ບໍ່ໄດ້ອາບນ້ຳສອງມື້ເລີຍ ໄປລອງ. ແຕ່ວ່າເຮົາໄດ້ອາບຕອນມື້ສຸດທ້າຍທີ່ວ່ານ້ຳ ເຮົາຕາກຝົນປະມານເກືອບ 2 ຊົ່ວໂມງເຄິ່ງເນາະ ປະມານເກືອບ 2 ຊົ່ວໂມງ. ແມ່ນ. ແຕ່ອາບນ້ຳຝົນມາໃນມື້ນັ້ນ. ອາບນ້ຳຝົນ ອາບນ້ຳຝົນມາເຫັນແບບຕີນມັນເປື່ອຍນະ ແບບວ່າຕີນມັນແບບມັນແຫ້ງເບິດແລ້ວ ແລ້ວມັນນ້ຳຝົນ ແລ້ວຕ້ອງຍ່າງຕໍ່ນະ ລອງ ໃຫ້ມາລອງ. ຈັກຟ້າຮ້ອງຟ້າຜ່າເນາະ ມີຄົບທຸກອາລົມ. ແມ່ນ. ແມ່ນໆ ມ່ວນແບບ ເວລາທີ່ໄປຜ່ານງານແບບນີ້ມານະ ງານທີ່ແລ່ນທາງລຽບ ທາງທຳມະດາ ອັນນ່າ ມາລາທອນນີ້ຍັງແບບ ບາງທີແບບບໍ່ຢາກລົງຊ້ຳ ແບບມັນໂຄດງ່າຍ ໂຄດສະບາຍເລີຍນະ. ແຕ່ເລື່ອງແບບນີ້ນີ້ລົມກັນແບບ 10 ປີກໍບໍ່ຈົບ. ແມ່ນໆ ວ່າມັນກໍຕ້ອງມີເລື່ອງລົມອີກ ເທື່ອທີສາມກໍຕ້ອງມີເລື່ອງລົມອີກ ມັນຕ້ອງເຈີອັນໃໝ່ໆຕະຫຼອດ ປະມານນີ້. ໂດຍ ໂດຍ ໂອເຄເນາະ ໂອເຄ. ກໍເຂົ້າໃຈເລີຍວ່າເປັນຫຍັງຄົນທີ່ສ່ວນຫຼາຍເຂົາເຈົ້າຫຼົງເທວ ເຂົ້າໃຈເລີຍ. ນັ້ນແຫຼະ ຕ້ອງໄດ້ໄປສຳຜັດກ່ອນ ແລ້ວຄ່ອຍຮູ້ວ່າ ຖ້າຫາກວ່າໄປເດີນປ່າ ຫຼືວ່າໄປແບບໄຮກິ້ງແບບນັ້ນ ແບບສະເໜ່ຂອງມັນຈະຢູ່ທີ່ ເຮົາວ່າທຳມະຊາດ ພາບທີ່ເຮົາເຫັນ ແລ້ວກໍຫາບໍ່ໄດ້ງ່າຍໆ. ເຖິງວ່າຊິມີເງິນອາດຈະໄປໄດ້ ແຕ່ວ່າຈະໄດ້ໄປສຳຜັດແບບເຮົາເນີ້ຍ ມັນຍາກ ຍາກອີ່ຫຼີເນາະ. ສະນັ້ນຄົນທີ່ໄປ ໂດຍ ຈະຕ້ອງຖືວ່າເປັນຄົນທີ່ວ່າຄ່ອນຂ້າງວ່າໂຊກດີທີ່ໄດ້ໄປສຳຜັດບັນຍາກາດແບບນັ້ນເນາະ. ແມ່ນ. ໂອເຄ ໄປແລ່ນ 60 ກິໂລກັບ 80 ກິໂລ ກະປວດໂຕ ແຕ່ໄດ້ນອນຫ້ອງແອໄດ໋ ແບບຕື່ນຂຶ້ນມານອນຫ້ອງແອແມ່ນບໍ່? ອັນນີ້ 50 ກິໂລ ແບບຕື່ນມາລະນອນກອງຂີ້ງົວ. ນອນກອງຂີ້ງົວ. ນອນກອງຂີ້ງົວແລ້ວເໜັງບໍ່ໄດ້ ເໜັງບໍ່ໄດ້. ຊົ່ວຊິເໜັງໄດ້ ຊົ່ວຊິເໜັງຂາໄດ້ ໂອ້ ໂດຍ ແລ້ວກໍຕ້ອງໄດ້ໄປຕໍ່ອີກ. ຕ້ອງໄປສຳຜັດປະສົບການແບບນີ້ໃຫ້ໄດ້ເດີເພື່ອນໆເນາະ ຄົນທີ່ເບິ່ງຢູ່. ແມ່ນໆ ຕ້ອງລອງ. ໂອເຄ ໄດ້ໜຶ່ງຄືແອມກໍດີ. ໂອເຄ ເຮົາກະລົມກັບນາຄິນແບບມ່ວນໆເນາະ. ມື້ນີ້ເຮົາ ຈິງໆ ເຮົາກໍບໍ່ໄດ້ແບບເຈາະຈົງອີ່ຫຍັງຫຼາຍໆເນາະ ກໍພຽງແຕ່ຢາກຈະມານັ່ງອັບເດດ ແລ້ວກໍມາເລົ່າເລື່ອງປະສົບການໃນການແບບແລ່ນບໍ ຫຼືວ່າການຮ່ວມງານອີ່ຫຍັງຕ່າງໆຂອງນາຄິນໃນໄລຍະທີ່ຜ່ານມາ ແລ້ວກໍໜ້າຈະເປັນການແຊແບບເລື່ອງລາວ ຄວາມຮູ້ເລັກໆນ້ອຍໆ ທີ່ທາງເຮົາກັບທາງຕູ້ພຸດກັບທາງນາຄິນມື້ນີ້ໄດ້ມາລົມກັນມື້ນີ້ ໃຫ້ກັບເພື່ອນໆ ຄົນທີ່ອາດຈະຊົມຢູ່ຕອນນີ້ ຫຼືວ່າຈະມາເບິ່ງນຳຫຼັງ ຍ້ອນຫຼັງຄືນໄດ້ເນາະ ຜ່ານທາງເພຈຂອງຕູ້ພຸດນັ້ນເອງເນາະ. ໂອເຄ ດຽວເຮົາ ກ່ອນທີ່ເຮົາຈະຈົບກັນ ດຽວຢາກໃຫ້ນາຄິນແບບຝາກອີ່ຫຍັງໃຫ້ເພື່ອນໆອີກແດ່ເນາະ ວ່າປີຕໍ່ໄປຊິມີຄວາມຄາດຫວັງອີ່ຫຍັງ ທີ່ຢາກຈະເຮັດອີ່ຫຍັງທີ່ມັນຍິ່ງໃຫຍ່ກວ່ານີ້ບໍ? ຊິລອງເວົ້າໃຫ້ໝູ່ໆເພື່ອນໆໄດ້ຟັງເບິ່ງດູ. ກ່ອນອື່ນຊິຈົບໄລເນາະ ຢາກຂອບໃຈທຸກກຳລັງໃຈ ແບບຢູ່ໃນກຸ່ມຂອງຫຼວງພະບາງ ວ່າໃນກຸ່ມແລ່ນຂອງພວກເຮົາທັງໝົດຫັ້ນແຫຼະ ຢາກຂອບໃຈກຳລັງໃຈເນາະ ທີ່ວ່າມີໃຫ້ມາຕະຫຼອດເລີຍ ແບບວ່າເຮົາແບບບອກວ່າທຳອິດເລີຍ ແລ່ນ ທຸກຄົນກໍບອກວ່າເປັນກຳລັງໃຈໃຫ້ເນາະ ກຳລັງໃຈໃຫ້ ແລ້ວທຸກຄົນທີ່ເຄີຍເຈີກະຖາມຕະຫຼອດວ່າຮອດໃສແລ້ວ ປະມານນີ້ ກະທຸກຄົນກໍໃຫ້ກຳລັງໃຈເດີ ສູ້ໆເດີ. ໃນສຸດມື້ນີ້ຈົບແລ້ວ ແລ້ວກໍຂອບໃຈທຸກກຳລັງໃຈທີ່ມີໃຫ້ກັນມາຕະຫຼອດ ແລ້ວ ໂດຍ ຂອບໃຈຈາກໃຈອີ່ຫຼີ ຈາກ ທີມແລ່ນຂອງພວກເຮົາ ຄອບຄົວແລ່ນຂອງພວກເຮົາໝົດທຸກຄົນເນາະ. ຢາກບອກທຸກຄົນວ່າ ບໍ່ມີຫຍັງສູ້ການອອກກຳລັງກາຍໄດ້ເລີຍ. ເລືອກເອົາສິ່ງແບບທີ່ຕົວເອງມັກ ກິລາທີ່ຕົວເອງມັກ ແລ້ວຫຼິ້ນເນາະ ຫຼິ້ນແລ້ວກະຮັກສາສຸຂະພາບ. ຊ່ວງນີ້ໂຄວິດແດ່ ແລ້ວກະຢາກໃຫ້ຮັກສາສຸຂະພາບ ຮັກສາຕົວເອງ ປະຕິບັດຕາມທີ່ເພິ່ນບອກຫັ້ນແຫຼະ ວ່າເຮັດຈັ່ງໃດຕົວເອງ ເວລາເຮົາກະຫຼີກລ່ຽງໃນການອອກນອກກັນໄດ້ເນາະ ເຮົາກໍຕ້ອງໄດ້ອອກ ໂດຍ ອອກສະເພາະທີ່ຈຳເປັນ ແລ້ວໃສ່ຜ້າປິດປາກ ມີເຈວລ້າງມືຕະຫຼອດ ຖ້າຫຼີກລ່ຽງໄດ້ກະຢຸດການຊຸມແຊວກ່ອນເນາະ ຫ່າງກັນ ຮັກກັນຕ້ອງຫ່າງກັນຊ່ວງນີ້. ໂອເຄເນາະ ປ້າວີມາຄອມເມັນເດີ ລາວບອກວ່າ ເຊີນເດີ ເດືອນ 1 ປີ 2022 ພູເຂົາຄວາຍ 100 ໄມເດີ 100 ໄມໃດ໋ ບໍ່ແມ່ນ 100 ກິໂລໃດ໋. ນອນຈັກຄືນ ຕ້ອງອາບນ້ຳຈັກຄືນ? ສາມຄືນ ສາມຄືນ ສາມຄືນ. ອັນນີ້ວ່າຖາມແຕ່ວ່າຕ້ອງບໍ່ໄດ້ອາບນ້ຳຈັກຄືນ. ມັນຊິມີມື້ໄດ້ອາບນ້ຳຢູ່ ມັນຊິມີຄືນທີ່ໄດ້ອາບນ້ຳຢູ່. ບໍ່? ໂດຍ ໂດຍ ໂອເຄ ເອົາ ປີ ອີກອັນໜຶ່ງເນາະ ຍັງອີກອັນໜຶ່ງເນາະ ຖາມວ່າປີໜ້າຢາກເຮັດຫຍັງ ກະຄືຊິບໍ່ຖິ້ມການແລ່ນແຫຼະ ໂດຍ ຄືຊິແມ່ນອັນເກົ່າແຫຼະ ບໍ່ນອກໄປຈາກນີ້ ກະມີແຕ່ພະຍາຍາມຊິສ້າງໃຫ້ຕົວເອງແຂງແຮງຂຶ້ນ. ໂດຍ ແລ້ວເປັນການຊິພະຍາຍາມໃຫ້ຄົນວ່າ ຄົນອາຍຸ 40 ຂຶ້ນ ກະຊິເອົາບອກແຕ່ວ່າ 40 ບວກໆ ແລ້ວກະແລ້ວ ໃຫ້ເປັນກຳລັງໃຈຄົນ ບໍ່ມີມື້ໃດຕາຍເນາະ ໄດ້ ເຮົາຊິງາມຕອນ ໂດຍ ໂອເຄເນາະ ແລ້ວນັ້ນກໍເປັນການແບບແຊປະສົບການຢ່າງດີເນາະ ວິໄນຕ່າງໆໃນການຊ້ອມຂອງນາຄິນ ວິສີສົມບັດ ຜູ້ຍິງຄູ່ທີ່ບໍ່ເຄີຍຢຸດນິ່ງ ໄດ້ໃຫ້ໂອກາດ ໄດ້ໃຫ້ກຽດມາຮ່ວມລົມກັບຕູ້ພຸດມື້ນີ້ເນາະ ແລ້ວກໍກ່ອນທີ່ຈະຈາກກັນໄປເນາະ ຕູ້ພຸດກໍຂໍຂອບໃຈທາງເຄື່ອງດື່ມຣີໄວຟ໌ເນາະ ເຊິ່ງເປັນເຄື່ອງດື່ມຂອງສຳລັບນັກກິລາຜູ້ທີ່ເສຍເຫື່ອຈາກການອອກກຳລັງກາຍ ຊິສາມາດເພີ່ມຄວາມສົດຊື່ນ ຫຼືວ່າເຕີມພະລັງໃນການອອກກຳລັງກາຍຂອງທ່ານໄດ້ຢູ່ໃນການອອກຫຼິ້ນກິລາປະເພດຕ່າງໆເນາະ. ສຳລັບມື້ນີ້ ຕູ້ພຸດກັບນາຄິນກໍຂໍລາເພື່ອນໆໄປກ່ອນເນາະ. ມີຫຍັງສາມາດທັກທາຍມາທາງອິນບັອກຂອງຕູ້ພຸດ ຫຼືວ່າທັກທາຍໂດຍຕົງຫາທາງນາຄິນໄດ້ເລີຍເນາະ. ມີຫຍັງເຮົາພ້ອມທີ່ຈະແບບໃຫ້ຄວາມຮູ້ບໍ່ ແບ່ງປັນຄວາມຮູ້ເລັກໆນ້ອຍໆ ອີ່ຫຍັງທີ່ຮູ້ນີ້ຈະຍິນດີທີ່ຈະແບບໃຫ້ເຕັມທີ່ ເພື່ອໃຫ້ເພື່ອນໆນັ້ນໄດ້ແບບອອກກຳລັງກາຍ ໄດ້ອອກມາແລ່ນຢ່າງມີຄວາມສຸກນັ້ນເອງເນາະ. ສຳລັບມື້ນີ້ ຕູ້ພຸດກັບນາຄິນຂໍລາໄປກ່ອນ. ຂໍຂອບໃຈ ບາຍບາຍ. ໃຈ ຂອບໃຈທຸກຄົນເດີ. ໂດຍ.